ວັດລາວພຸດທາລາມ ຄຸ້ມມາເກັດ ເມືອງແຊນດີເອໂກ. ຂ້ານ້ອຍ ເພັດສະໝອນ ພານຸສິດ ເຊີນຊວນທ່ານຜູ້ຊົມມາເບິ່ງມາຊົມ ງານສະເຫຼີມສະຫຼອງສົງການປີໃໝ່ຂອງຄົນລາວເຮົາເນາະ 2017 ເດືອນເມສາ ເດືອນເມສາກໍຄືເດືອນເອໂປຣ 2560 ຕົກມາເປັນປີລະກາ ພາທ່ານຜູ້ຊົມມາຊົມມາເບິ່ງ ສັງຂານໃໝ່ ປີໃໝ່ຟ້າໃໝ່ ພີ່ນ້ອງເອີຍ ທ່ານຜູ້ໃໝ່ທ້າຍປີທ້າຍເດືອນ ມາຢ້ຽມເຢືອນເດີ ວັດລາວພຸດທາລາມ. ມື້ນີ້ຈະໄດ້ເປັນວັນທີ 22 23 ສະເຫຼີມສະຫຼອງພຸດທະສະຖານແຫ່ງນີ້ ວັດລາວພຸດທາລາມ ຄຸ້ມມາເກັດ ເມືອງແຊນດີເອໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ. ພີ່ນ້ອງເຮົາຈະມີການແຫ່ຫົວພະພົມ ນາງສັງຂານເຈັດນາງເລີຍເນາະ. ມື້ນີ້ພະຫຸລັດທັດດອກຕາເວັນເດີຂ້ານ້ອຍເດີ ແລ້ວກໍພອຍຈະເປັນສີມໍລະກົດເນາະ ຂ້ານ້ອຍເນາະ ເປັນສີແກ້ວມໍລະກົດ. ສະນັ້ນພີ່ນ້ອງເຮົາຢູ່ໃກ້ ແລະ ໄກ ຢູ່ໃສກໍດີ ມາມ່ວນມາຊື່ນນຳກັນເດີພີ່ນ້ອງເດີ ທ່ານຜູ້ໃໝ່ທ້າຍປີທ້າຍເດືອນ ມາຢ້ຽມເຢືອນເດີຂ້ານ້ອຍເນາະ ສົງການປີໃໝ່ຄົນລາວເຮົາເນາະ ຂ້ານ້ອຍເນາະ. ພົບປະກັນໃໝ່ຂ້ານ້ອຍ. ຊີວິດມອບເປັນເດີມພັນ ກ່ອນຈາກນະຄອນວຽງຈັນ ລະດູຄິມຫັນ 1984 ຕອນນັ້ນນ້ຳໜອງ. ໂດຍໃນຂະນະນີ້ເພັດສະໝອນກໍໄກໜ້າໄກຕາບໍ່ໄດ້ເນາະ ຄະນະກຳມະການອຸປະຖຳວັດຂອງເຮົາເອົາຈິດໃສ່ໃຈເສຍຕະຫຼອດ ບໍ່ມີເພິ່ນນີ້ຄວາມສວຍຄວາມງາມ ແລະ ອາຫານການກິນກໍຊິບໍ່ໄດ້. ສະບາຍດີຍາເອື້ອຍ ຍາເອື້ອຍເພິ່ນນີ້ກໍຂໍໃຫ້ຍາເອື້ອຍແນະນຳຊື່ກ່ອນເນາະ. ສະບາຍດີເນາະ ຂ້ານ້ອຍນີ້ ວຽງແກ້ວ ອິນຊີຊຽງໃໝ່. ໂດຍ ຍາເອື້ອຍຮູ້ສຶກແນວໃດມື້ນີ້ປີໃໝ່ມາສະເຫຼີມສະຫຼອງພຸດທະສະຖານແຫ່ງນີ້ ທີ່ເຫັນຄົນມາຢ່າງມາກມາຍໃນທຸກໆປີ ທີ່ເຫັນພີ່ນ້ອງມາເຕົ້າໂຮມກັນ ຮູ້ສຶກແນວໃດ ແລະ ອວຍພອນເພິ່ນໄດ້ເລີຍ? ໂດຍ ກໍຮູ້ສຶກວ່າ ໂອ້ ເປັນກຽດຢ່າງສູງ ພີ່ນ້ອງບ້ານຊ່ອງ ເພື່ອໃກ້ຢູ່ໄກ ມາຮ່ວມທຳບຸນກຸສົນມື້ນີ້ ເພື່ອໃໝ່ປີໃໝ່. ຂ້ານ້ອຍກໍບໍ່ມີຫຍັງທີ່ວ່າຈະພູມໃຈ ແລະ ກໍດີໃຈໄປກວ່ານີ້ ທີ່ວ່າໄດ້ຊ່ອຍວັດຊ່ອຍວາ ແຕ່ວ່າກໍຂໍໃຫ້ບຸນມາຄ້ຳນຳມາສູ່ໝົດສູ່ຜູ້ສູ່ຄົນ ຂໍໃຫ້ມີອາຍຸໝັ້ນຍືນ ໂຊກດີປີໃໝ່ໝົດສູ່ຄົນ. ຂອບໃຈຫຼາຍໆ ຍາເອື້ອຍ ພົບປະກັນໃໝ່. ລຳບາກທຸກຍາກແສນເຂັນ ແຕ່ UN ໃຫ້ຄວາມເປັນທຳ. ທ່ານຜູ້ຊົມ ໃນຂະນະນີ້ກໍມີແຂກມາຢາມ ເພິ່ນບໍ່ແມ່ນຄົນລາວເດີ ສວຍງາມແທ້ ນຸ່ງສິ້ນຜ້າໄໝບຽງແພ ສົມເປັນແມ່ຍິງລາວເຮົາແທ້ ນຸ່ງຜ້າໄໝສິ້ນລາວເຮົາ ຂ້ານ້ອຍເພິ່ນມາ Happy New Year ລາວຂອງເຮົາ. What's your name? Jay. Francine. Happy Lao New Year. Happy New Year. Thank you so much. Even you are not a Lao people, but you wear Lao tradition custom. You so pretty. Thank you for coming. Thank you. ສະບາຍດີ ຊື່ບຸນຊູ. ແລ້ວກໍອັນໝູ່ 30 ປີປາຍຜ່ານມາເນາະ ໝູ່ພີ່ນ້ອງຊາວລາວທຸກທ່ານ. Happy Lao New Year and thank you everybody and have fun, enjoy. Thank you so much for participating. ໂດຍ ສູນບ້ານນາໂພ ຈັງຫວັດນະຄອນພະນົມ. ໂດຍທາງຊ້າຍມືນີ້ກໍເປັນບ່ອນສົງນ້ຳພະເນາະ ພີ່ນ້ອງເຮົາ ເພິ່ນວ່າ ທ່ານຜູ້ໃໝ່ທ້າຍປີທ້າຍເດືອນ ສົມມາຄາລະວະຜູ້ເຖົ້າຜູ້ແກ່ວ່າຊັ້ນ ສົມມາຄາລະວະຜູ້ເຖົ້າຜູ້ແກ່ ແລ້ວກໍຍັງຄູບາອາຈານເນາະ ຂ້ານ້ອຍເນາະ. ອັນນີ້ກໍແມ່ນເອົາພະພຸດທະຮູບມາເປັນທີ່ລຽບຮ້ອຍ ແລ້ວກໍເອົາກະດູກຂອງຍາທ່ານມາອີກເນາະ ແລ້ວກໍເອົາພະສຽນຂອງຫົວພະພົມ ຊິໄດ້ສົງນ້ຳພະເປັນຮີດຄອງປະເພນີຂອງຄົນລາວເຮົາ. ສະຖານທີ່ແຫ່ງນີ້ກໍເປັນບ່ອນສົງນ້ຳພະ ຄືເພັດສະໝອນເວົ້າແຫຼະ ຄືຍາເອື້ອຍເພິ່ນສົງຢູ່ຫັ້ນເນາະ ເພິ່ນວ່າສົມມາຄາລະວະຜູ້ເຖົ້າຜູ້ແກ່ ຄູບາອາຈານ ແລ້ວກໍພະພຸດທະຮູບ ເພື່ອຫາຍເຄາະຫາຍເຂັນ ເພິ່ນວ່າຮ້າຍກາຍເປັນດີ ຮ້າຍກາຍເປັນດີເດີພີ່ນ້ອງເດີ. ໂຊກດີເອື້ອຍ ໂຊກດີປີໃໝ່. ໂດຍມາທາງນີ້ກໍເປັນຫົວພະພົມເນາະ ຂ້ານ້ອຍເນາະ ເປັນຫົວພະພົມທີ່ພວກເຮົາຊິອັນເຊີນຫົວພະພົມລົງມາ ແລ້ວກໍຊິໄດ້ໄປສົງນ້ຳຫົວພະພົມ ເປັນຮີດຄອງປະເພນີຂອງຄົນລາວເຮົາ ຂ້ານ້ອຍ. ສະບາຍດີປີໃໝ່ທີ່ທຸກຄົນສະບາຍດີ. ເພັດສະໝອນດີໃຈຫຼາຍ ກາຍໜ້າກາຍຕາບໍ່ໄດ້ເນາະ. ຍາອາຂອງເຮົານີ້ກໍເປັນຄະນະກຳມະການອຸປະຖຳວັດຄືກັນ. ອາ ສະບາຍດີປີໃໝ່. ສະບາຍດີປີໃໝ່. ໂດຍ ເຊີນເລີຍ. ທ່ານຜູ້ມີກຽດໝົດທຸກຄົນ ຂໍມາຮ່ວມໃນບຸນປີໃໝ່ ວັດລາວພຸດທາລາມຂອງເຮົາ. ຂອບໃຈ. ໂດຍ ດີໃຈຫຼາຍ. ມີຫຍັງອວຍພອນເພິ່ນບໍ່ຍາເອື້ອຍ? ໂອ້ ນີ້ກໍຟ້າໃໝ່ປີໃໝ່ແລ້ວ ຜູ້ໃດກໍໄດ້ໃຫ້ໂຊກໃຫ້ລາບເດີ ໃຫ້ຄ້ຳໃຫ້ຄູນ. ບັດນີ້ນະ ຄິດອັນໃດກໍໄດ້ ຄ້າອັນໃດກໍມີເດີ ຜູ້ໃດນີ້ຄືກັນ ອັນນີ້ກໍໄດ້ນະ ສົມພອນປາກ. ໂດຍ ຂ້ານ້ອຍຍາເອື້ອຍຂອງເຮົານີ້ເປັນພັນລະຍາຂອງຍາອ້າຍນັກຮ້ອງສຽງດີປະຈຳ ປະຈຳວົງຢູ່ໃນແຊນດີໂກ ປະຈຳແຊນດີໂກອີກເນາະ ແລ້ວກໍລູກສາວເພິ່ນກໍເປັນມາລິມາທີມຜູ້ໜຶ່ງ. ສະນັ້ນໄປພົບປະກັບເພິ່ນ ມີຫຍັງອວຍພອນພີ່ນ້ອງບໍ່? ຂໍເຊີນເລີຍເອື້ອຍ. ສະບາຍດີປີໃໝ່ເບິດສູ່ຄົນເດີ ຂໍໃຫ້ໂຊກດີໂຊກໝານ ຫາຍພະຍາດໂລຄາເບິດສູ່ຄົນເດີ ຂໍຂອບໃຈ. ເບິດທຸກຄົນ ພົບປະກັນໃໝ່ຂ້ານ້ອຍ. ສຳຄັນຝາກໃຈຝາກຕົວໄວ້ກັບສາວຫົວ ບຸນຫົວເຈົ້າຢ່າເຮັດ. ໂດຍໃນຂະນະນີ້ເພັດສະໝອນກໍມາຢືນຢູ່ບຸດຂອງພວກເຮົາເອງເນາະ ບຸດມາລິມາ ທີ່ເປັນສະປອນເຊີໃຫຍ່ມື້ນີ້ຄືກັນ ພີ່ນ້ອງເຮົາມາເບິ່ງມາຊົມກັນ ມື້ນີ້ບໍ່ໄດ້ຂາຍເດີ ແຈກໝົດມື້ຂະໜາດ ແຈກໝົດມື້ ແຈກຟຣີໆໃຫ້ພີ່ນ້ອງເຮົາ ມາສະເປັນເອົາເລີຍເນາະ ສະເປັນເອົາເລີຍ ແຈກຟຣີໆ ແມ່ນບໍ່ຫົວໜ້າບລັອກ ປິ່ນໜ້າມາທາງນີ້ເດ້ ມື້ນີ້ເຮົາແຈກຢ່າງດຽວ ບໍ່ໄດ້ຂາຍຫຍັງ. No, we're not selling anything. Get your Roku, spin, free. ແຈກຟຣີໝົດມື້ຂະນ້ອຍ ຫົວໜ້າເພິ່ນບອກວ່າແຈກຟຣີໝົດມື້ ມາທາງນີ້ຊິໄດ້ສະເປັນ ມີອວຍພອນເພິ່ນປີໃໝ່ດູ Happy Lao New Year. Happy New Year's. ສະບາຍດີ ຂ້ານ້ອຍຊື່ພີເຕີ Happy New Year ທຸກຄົນເດີ ໂຊກດີ. ພວກຂ້ານ້ອຍມາເຮັດ New Year ຢູ່ທີ່ວັດມາເກັດ ມາອັນນັ້ນ ພວກຂ້ານ້ອຍມີ 30 ໂຣຄູ ໃຫ້ອັນນັ້ນ ໃຫ້ຄັນປິ່ນໄດ້ນີ້ ສ່ຽງໂຊກໃຫ້ພວກຂ້ານ້ອຍ ເຮັດໃຫ້ມັນອັນນັ້ນງ່າຍ ໃຫ້ເຈົ້າປິ່ນງ່າຍ. ຄັນອັນນັ້ນຖືກໂຣຄູ ຖືກຟຣີໂຣຄູນີ້ກໍພວກຂ້ານ້ອຍຊິເອົາໃຫ້ຟຣີເດີ. ໂດຍ ໂດຍ ຖ້າຜູ້ໃດສະປິນໄດ້ລະຊິແຈກຟຣີເດີພີ່ນ້ອງເດີ ແຈກຟຣີໝົດມື້ເລີຍມື້ນີ້ເນາະ. ໂຣຄູກໍໄດ້ອັນນັ້ນ ສະມາຊິກອັນນ່າ 3 ເດືອນຟຣີກໍໄດ້ ມີເງິນກໍໄດ້ ກໍມີ. ໂອເຄ. ເຈົ້າ ຂອບໃຈ. ບໍ່ຢາກໄປເວົ້ານຳອີກເນາະ ຂ້ານ້ອຍເນາະ ພີ່ນ້ອງເຮົາມາທາງນີ້ເຫັນບໍ່ ສະປິນ ສະປິນເບິ່ງດູ ວິໄລກອນ ສະປິນເບິ່ງດູ ສະປິນຟຣີ ສະປິນໃຫ້ພີ່ນ້ອງເຮົາເບິ່ງດູ. ໂຊກດີ ໂຊກດີ ສະປິນ ໂຊກດີເດີ ໂຊກດີເດີ ສະປິນເທື່ອທຳອິດເດີ. ໄດ້ 3 ເດືອນຟຣີ. ແມ່ ໂຕນີ້ຈະໄດ້ 3 ເດືອນຟຣີ ຖ້າຜູ້ໃດໄດ້ສະຕິກກໍໄດ້ສະຕິກຟຣີເນາະ. ແມ່ນແລ້ວ. ນັ້ນ ດັ່ງມີສະຫວັນວິວາ ຫາກເຮົາມີພິດສະວາ ອ້າຍບໍ່ອາດລືມນ້ອງດອກນາ ຢູ່ດ້ວຍກັນຄືນນັ້ນຈົນແຈ້ງ ເດີມື້ນີ້ nothing ມາ ນັ່ງ Judy, Judy, tell them what we do over here and tell them Happy New Year. ມີຫຍັງອວຍພອນເພິ່ນ ຈູດີ້. ໂດຍ ສະບາຍດີປີໃໝ່ເດີ ຈາກທີມງານມາລິມາທີວີ ມື້ນີ້ພວກນ້ອຍມາໃຫ້ສ່ຽງໂຊກປິ່ນ ດຽວໄດ້ບລັອກໂຣກູຟຣີ ສະມາຊິກ 3 ເດືອນຟຣີ ແລ້ວກໍເງິນກໍມີໃຫ້ແຈກອອກອີກເດີ. ໄດ້ບລັອກໂຣກູຟຣີ ແລ້ວກໍສະມາຊິກຟຣີ ແມ່ນແລ້ວ ທັງສອງອັນ. ໂດຍ ອັນທີ່ໂຣກູຟຣີນີ້ ດຽວນີ້ບໍ່ເປັນບລັອກໃຫຍ່ແລ້ວ ເປັນບລັອກນ້ອຍໆ ເປັນສະຕິກຄືແຟນໄດຣເນາະ. ແມ່ນແລ້ວ. ຂ້ານ້ອຍຈະເປັນນ້ອຍໆ ຈະເປັນນ້ອຍໆ ສ່ຳໂປ້ມືນີ້ເດີ ຂ້ານ້ອຍເດີ ບໍ່ໃຫຍ່ເດີ ຂ້ານ້ອຍ. ມັນຈະເປັນແບບນີ້ເດີພີ່ນ້ອງເດີ ໃຫ້ພີ່ນ້ອງເຮົາເອົາໄປໃຊ້ເລີຍ ຖ້າບໍ່ໄປໃຊ້ກໍເອົາໄປນຳໄດ້ແມ່ນບໍ່? ແມ່ນແລ້ວ ເອົາໄປໃຊ້ກໍໄດ້. ຍົກໄດ້ຟຣີ ມື້ນີ້ໄດ້ 3 ເດືອນຟຣີອີກ. ແມ່ນ. ມາເດີພີ່ນ້ອງເດີ ມາທາງນີ້ເດີ ແຈກຟຣີໆ ມາລິມາບໍ່ໄດ້ຟຣີ ແຈກຟຣີໝົດມື້ນີ້ ມື້ນີ້ກັບມື້ອື່ນ ພຸດທະສະຖານແຫ່ງນີ້ ວັດລາວ ມີແລ້ວ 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 ທັງແຈກ ຜູ້ໃດໄດ້ຂະໜົມກໍດີ ໄດ້ເງິນກໍມາ ມາທາງນີ້ ມາສ່ຽງໂຊກ ພໍ່ອາ ພໍ່ອາ ມາໃຫ້ເປັນຫົວແດ່ ພໍ່ອາ ພໍ່ອາ ມາສ່ຽງໂຊກໃຫ້ຂ້ານ້ອຍເດີ ໃຫ້ໄດ້ບລັອກ ມາສະປິນເອົາຟຣີ ແຈກຟຣີໆ ມື້ນີ້ມາລິມາເຮົາແຈກຟຣີ ມາສະປິນໃຫ້ແດ່ ເອົາ ພໍ່ອາ ມາສະປິນໃຫ້ແດ່ລູກ ລູກ ໂອເຄ ໃຫ້ເພິ່ນເຂົ້າ ສະບາຍດີປີໃໝ່ ອວຍພອນໃຫ້ມາລິມາກັນເດີ ສະປອນເຊີໃຫຍ່ເດ້ມື້ນີ້ນະ. For the TV. ເນື່ອງຈາກວ່າມື້ນີ້ກໍເປັນມື້ສຳຄັນທີ່ທາງວັດລາວໂພທາລາມຂອງເຮົາເນາະ ຄະນະເນາະ. ດັ່ງນັ້ນ ຂ້າພະເຈົ້າຂໍຖືໂອກາດນີ້ ຕາງໜ້າຂອງຄະນະອຸປະຖຳວັດລາວໂພທາລາມ ກໍຂໍສະແດງຄວາມຂອບອົກຂອບໃຈມາຍັງ ມາລິມາ ມາລິມາອີກຄັ້ງໜຶ່ງ ທີ່ໄດ້ມີໂອກາດໄດ້ມາຮ່ວມໃນວັນນີ້. ດັ່ງນັ້ນຈຶ່ງຂໍຖືໂອກາດນີ້ຂໍແຈ້ງຂ່າວມາຍັງບັນດາທ່ານຜູ້ມີກຽດທີ່ຢູ່ຕ່າງບ້ານຕ່າງເມືອງ ທັງໃກ້ ແລະ ທັງໄກ ໂປດໄດ້ຮັບຮູ້ວ່າໃນຂະນະນີ້ແມ່ນການສະເຫຼີມສະຫຼອງບຸນປີໃໝ່ຂອງລາວ ຢູ່ທີ່ເມືອງຊານດີເອໂກ ໂດຍສະເພາະກໍໄດ້ມີບໍລິສັດຂອງ ມາລິມາ ມາລິມາ ໄດ້ມາຮ່ວມປະກອບ ທີ່ຂ້າພະເຈົ້າກໍໄດ້ກ່າວຢູ່ໃນຂະນະນີ້ ກໍບໍ່ມີສິ່ງອື່ນໃດ ນອກຈາກຈະຂໍອວຍໄຊພອນ ຂໍໃຫ້ບໍລິສັດມາຣີນາໃນຄັ້ງນີ້ ຈົ່ງໄດ້ມີໂອກາດໄດ້ຮັບໃຊ້ບັນດາທ່ານຜູ້ມີກຽດໃຫ້ນານແສນນານ ແລະ ໃນໂອກາດ ໂອ້ຍ ສາທຸ ທ້າຍນີ້ ກໍຂໍອວຍໄຊພອນ ຂໍໃຫ້ບັນດາທ່ານຜູ້ມີກຽດທັງໝົດຈົ່ງມີແຕ່ຄວາມສຸກ ຄວາມຈະເລີນ ປະກອບດ້ວຍອະທິພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ຕະຫຼອດການນານ. ສາທຸ ພອນແກ້ວພອນທິບເນາະ ສາທຸ ສາທຸ. ໃຫ້ຍາອາວ ອັນ ຈົກໃຫ້ແດ່ ສະປິນໃຫ້ແດ່ຍາອາວ ໃຫ້ຍາອາວເປັນຄົນສະປິນໃຫ້ແດ່ ເປັນຄົນທີ່ໂຊກດີຂະນ້ອຍ ທີ່ຢູ່ໃນມາຣີມາຂອງເຮົານີ້ ບຸນຂອງເຮົານີ້ ຂໍໃຫ້ຍາອາວຈົ່ງເປັນຜູ້ມີບຸນ ຜູ້ໃຈບຸນ. ໂອເຄ ຍາອາວເຊີນເລີຍ ຍາອາວເຊີນເລີຍ ສະປິນເລີຍ ໂດຍ ປິ່ນເລີຍ ປິ່ນເລີຍ ຂໍເຊີນເລີຍ. ສາທຸ ໂຊກດີ ໂຊກດີ ກໍໄປ ໄປເລີຍ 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 ເອົາໃຫ້ເພິ່ນແມ່ ເອົາໃຫ້ເພິ່ນ. ໄດ້ຫຍັງນີ້ນະ? ບໍ່ແມ່ນວ່າງມານະ. ໂອ້ 1 ດອນລາ ໄດ້ 1 ດອນລາ. ໂອເຄເລີຍ. ໂຊກດີ ໂຊກດີ ວ່າເງິນລັກກີ້ ເງິນລັກກີ້ ໂຊກດີ ຈັ່ງໃດກໍໂຊກດີເດີ ຢ່າເອົາເດີ. ຂອບໃຈເດີ ຄວາມຈິງແລ້ວປິ່ນແລ້ວກໍພໍດີໄດ້ 1 ດອນລາພຸ້ນ. ໂອ້ ໄດ້ 3 ເດືອນຟຣີ ໜຶ່ງ ສອງ ສາມ ໄປເລີຍ. ໂຊກດີ ໂຊກດີ ໂຊກດີ. ພີ່ນ້ອງອິນດຽນາເນາະ ພີ່ນ້ອງມາຫຍັງເກາະ ມາທາງນີ້ເດ້ ໄອດາໂຮ ມາທາງນີ້ເດ້ ພີ່ນ້ອງໄອດາໂຮ ມາແຕ່ຕ່າງລັດເດ້. ໂອ້ຍ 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 ເປັນຜູ້ທີ່ໂຊກດີແລ້ວ ເປັນຜູ້ທີ່ໂຊກດີເລີຍ. ໂຣກູບັອກແລ້ວນີ້ນະ ມາຈັ່ງໃດນີ້ນະ ຮູ້ແມ່ນບໍ່ນີ້ນະ ຟຣີໂຣກູບັອກ. ຮູ້ສຶກຈັ່ງໃດທີ່ເປັນຜູ້ທີ່ໂຊກດີມື້ນີ້? ຮະ? ຢູ່ລັກກີ້ ດີໃຈຫຼາຍໆ ດີໃຈຫຼາຍໆບໍ່? ມານີ້ໄດ້ໂຣກູບັອກແລ້ວ ເຫັນບໍ່? ໂອເຄ ບັດນີ້ໄດ້ເບິ່ງ 3 ເດືອນຟຣີອີກ ເພິ່ນຈະບອກເຈົ້າວິທີເບິ່ງ. ເວົ້າພາສາລາວໄດ້ ເວົ້າພາສາຂະເໝນໄດ້ບໍ່? ເອີ ເວົ້າພາສາລາວໄດ້ ພາສາລາວໄດ້ເນາະ ບໍ່ເປັນແນວ ບໍ່ເປັນຄະແນນບໍ່ໄດ້ເນາະ ເພາະວ່າເຮົາເບິ່ງໄດ້ມີລາວ ຂະເໝນເປັນເມນ ອັນນັ້ນນະ ແຕ່ເບິ່ງໄດ້ 200-300 ຊ່ອງ. ຂໍໃຫ້ເອື້ອຍເປັນຜູ້ທີ່ໂຊກດີ. ໂອເຄ ມີອິນເຕີເນັດຢູ່ບ້ານໄດ້ ມີບໍ່? ທີ່ເຂົາຢູ່ອິນເຕີເນັດ. ໂອ້ ໂຊກດີ ໂຊກດີ. ຈົດເອົາ ຈົດເອົາ ບອກວິທີເພິ່ນແດ່ ບອກວິທີເພິ່ນແດ່. ໂດຍປີໃໝ່ຟ້າໃໝ່ມາທາງນີ້ເດີພີ່ນ້ອງເດີ ບຸດນ້ຳເຢັນໆຂອງວັດລາວພຸດທາລາມຂອງເຮົາ ມີນ້ຳເຢັນໆຫຼາຍແບບ ຊານ້ຳຮ້ອນ ທີໄປພ້ອມເຂົາໜ້ອຍ. ເອົາ ແມ່ນໃຜຢູ່ທາງໜ້ານີ້? ສະບາຍດີປີໃໝ່. ປີໃໝ່ ຂາຍດີ ຂາຍດີ ມາເດີ ມາຊ່ວຍອຸດໜູນວັດເດີ ບຸນເຂົ້າວັດ ອາກາດຮ້ອນໆ ມາເດີ ເຊີນເດີ ບຸນປີໃໝ່ຟ້າໃໝ່ນີ້ນະ. ໂອເຄ ຂອບໃຈ. ມາທາງນີ້ແດ່ ມາທາງນີ້ແດ່. ໂອ້ຍ ສະບາຍດີເດີ ມາທາງນີ້ ປິ່ນໜ້າໄປພຸ້ນແດ່. ປີໃໝ່ຟ້າໃໝ່ເອີຍ ມີຄົນມາຫຼາຍໆ ມື້ນີ້ຄະນະກຳມະການອຸປະຖຳວັດ ບໍ່ມີເພິ່ນນີ້ ອາຫານການກິນ ແລະ ຄວາມສວຍຄວາມງາມຊິບໍ່ໄດ້ເດີຂະນ້ອຍ. ມີຫຍັງອວຍພອນເພິ່ນ ແລະ ຂອບໃຈເພິ່ນປີໃໝ່ຂະນ້ອຍ. ໂອເຄ ໂອເຄ ສະບາຍດີປີໃໝ່. ຂໍໃຫ້ອວຍພອນໃຫ້ທຸກທ່ານທີ່ວ່າຢູ່ໃນວັດນີ້ກະ ຢູ່ເຮືອນຢູ່ຊານທີ່ບໍ່ໄດ້ມາຮ່ວມ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ໃຫ້ລ່ຳໃຫ້ລວຍປີນີ້ນະ. ຄັນມີເວລາກໍຂໍເຊີນມາທ່ຽວບຸນວັດປາກເກັດເດີ ສະຫຼອງກັນຄຶກຄັກເດ້. ຂອບໃຈເດີ ມາລິມາ. ຂອບໃຈຫຼາຍໆເອີຍ ໂຊກດີປີໃໝ່. ໄປນັ່ງໄປລີ້ຢູ່. ຢູ່ນີ້ມີນັກຮ້ອງສຽງດີ ພໍ່ຄ້າຕາຫວາດຢູ່ທາງນີ້ນະ ເປັນນັກຮ້ອງສຽງດີນຳໃດ. ສະບາຍດີປີໃໝ່ຂະນ້ອຍ. ຂະນ້ອຍກໍເພັດລາຊະວົງ ເປັນຜູ້ຕາງໜ້າຂອງສູນກາງວັດທະນະທຳລາວເນາະ. ຂໍຂອບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຢ່າລືມມາຫຼິ້ນນຳໝວກຂະນ້ອຍເດີ ຢູ່ວັດລາວມາເກັດເນາະ ຫຼືວ່າວັດລາວພຸດທາລາມ. ມື້ນີ້ກໍເປັນປີໃໝ່ ຂໍໃຫ້ທຸກທ່ານຈົ່ງໂຊກດີເນາະຂະນ້ອຍເນາະ. ໂຊກດີເດີ ຂອບໃຈ ຂອບໃຈ ໂຊກດີ ໂຊກດີ ໂຊກດີປີໃໝ່ເອີຍ. ຄົນງາມມາທາງນີ້ແດ່ ມາທາງນີ້ ມາທາງນີ້ ມາເຊີນເລີຍ ເຊີນເລີຍ. ຜູ້ໃໝ່ໄທປີໄທເດືອນມາຢ້ຽມເຢືອນແຊນດີໂກ. ປີນີ້ ຟ້າໃໝ່ປີໃໝ່ນີ້ກໍຂໍໃຫ້ຊາວລາວຊາວໄທໝົດທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ແລະ ໂຊກດີປີໃໝ່. ພ້ອມທັງມືກ້ອງກໍໂຊກດີປີໃໝ່ຄືກັນ. ໂຊກດີ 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 ໂຊກດີ. ໂດຍ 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 ເດີ ພີ່ນ້ອງເຮົາເນາະ ຕອນນີ້ຄົນກຳລັງທະຍອຍກັນມາ ຄຶກຄື້ນກັນພໍສົມຄວນຂະນ້ອຍ. ຊິໄດ້ໄປໂຕະກຳມະການທາງນັ້ນນຳເນາະຂະນ້ອຍເນາະ. ມາທາງນີ້ເນາະ ຂະນ້ອຍເນາະ ພີ່ນ້ອງທ່ານຜູ້ຊົມ ມາທາງນີ້ກໍມີຄະນະກຳມະການອຸປະຖຳວັດ ຄວາມສວຍຄວາມງາມ ກຳມະການ ບໍ່ວ່າຈະເປັນເລື່ອງເງິນຄຳ ແລະ ຄວາມສວຍຄວາມງາມ ມາທາງນີ້. ສະບາຍດີປີໃໝ່ ທ່ານຜູ້ໃໝ່ທາຍປີທາຍເດືອນ ມາຢ້ຽມເຢືອນເອື້ອຍເຮົາເດີ. ບຸດນີ້ມີຫຍັງແດ່ຍາເອື້ອຍເຮົາ? ສະບາຍດີ ມີຫຍັງທັກທາຍພີ່ນ້ອງ ຂໍເຊີນໄປເລີຍທາງອາກາດ ພີ່ນ້ອງກຳລັງຮັບຊົມຢູ່ທົ່ວໂລກໃນຂະນະນີ້ ຂໍເຊີນເລີຍຂະນ້ອຍ. ສະບາຍດີປີໃໝ່ທ່ານຜູ້ຊົມທີ່ຢູ່ທາງບ້ານ. ຂະນະນີ້ທາງວັດລາວພຸດທາລາມ ຫຼືວ່າວັດມາເກັດເນາະ ໄດ້ມີການສະເຫຼີມສະຫຼອງປີໃໝ່. ດັ່ງນັ້ນ ຖ້າຫາກວ່າທ່ານມີໂອກາດ ກໍຂໍເຊີນມາຮ່ວມນຳກັນເດີ ເພາະວ່າການສະຫຼອງປີໃໝ່ທີ່ວັດລາວພຸດທາລາມນີ້ ບໍ່ເໝືອນກັບສະຖານທີ່ອື່ນໆ. ພິທີແຫ່ນາງສັງຂານຈະໄດ້ຈັດຂຶ້ນໃນເວລາ 2 ໂມງ 30 ທ່ານກໍຍັງມີເວລາເຫຼືອຢູ່ທີ່ຈະມາຮ່ວມ. ດັ່ງນັ້ນກໍຂໍເຊີນຫາໂອກາດມາຮ່ວມກັນ ເພາະວ່າທາງວັດລາວພຸດທາລາມຂອງພວກເຮົາໄດ້ມີການຂາຍອາຫານ ບໍ່ວ່າຈະເປັນເຝີ ຫຼືວ່າເຂົ້າປຽກ ເຂົ້າປຸ້ນ ປີ້ງໄກ່ ຕຳບັກຫຸ່ງ ເຂົ້າຫຼາມ ອັນໃດກໍມີໝົດເນາະ. ແມ່ຄ້າກໍຕາຫວານ ອາຫານກໍແຊບ ຮັບປະທານແລ້ວກໍມີສຸຂະພາບສົມບູນດີ. ດັ່ງນັ້ນກໍຂໍເຊີນທ່ານທີ່ຢູ່ທາງບ້ານນັ້ນຫາໂອກາດມາມ່ວນຊື່ນນຳກັນເດີ. ຖ້າຫາກວ່າທ່ານມາມື້ນີ້ບໍ່ໄດ້ ກໍຂໍເຊີນມາຮ່ວມທຳບຸນຕັກບາດນຳກັນມື້ອື່ນ ຊຶ່ງຈະໄດ້ເລີ່ມຂຶ້ນແຕ່ເວລາ 9 ໂມງເປັນຕົ້ນໄປ. ດັ່ງນັ້ນ ຂໍເຊີນທ່ານທີ່ຢູ່ທາງບ້ານ ຜູ້ໃດຮັບຊົມຮັບຟັງລາຍການນີ້ ຈົ່ງມີແຕ່ຄວາມໂຊກດີຕະຫຼອດປີໃໝ່ນີ້ເດີ. ປາດຖະໜາອັນໃດກໍໃຫ້ໄດ້ດັ່ງຄວາມມັກຄວາມປະສົງທຸກປະການ. ຂໍຂອບໃຈ. ໂດຍ ອັນນີ້ເປັນໂຕະໃສ່ບາດສະຫວັນເນາະ ແລ້ວກໍມີໃຫ້ການບູຊາ ອັນນີ້ເພິ່ນເອີ້ນດອກໄມ້ເນາະ ແມ່ນຫຍັງ? ອໍ ໃຫ້ຄົນບູຊາແຫ່ນາງສັງຂານໄປແຫ່ວໍ ພາສາໄທເມືອງຫຼວງເຮົາເອີ້ນເນາະ ຂະນ້ອຍເນາະ ໄປແຫ່ວໍ ແຫ່ນາງສັງຂານ. ສະນັ້ນ ພີ່ນ້ອງເຮົາຜູ້ໃດຢູ່ໃກ້ ແລະ ໄກຢູ່ໃສ ທີ່ໄດ້ມາທຳບຸນທຳທານ ແລະ ຢາກຈະມາໃສ່ບາດສະຫວັນ ກໍຂໍເຊີນເລີຍ ຈະເປັນເຊັດໜຶ່ງກໍແລ້ວແຕ່ ຄວໍເຕີກໍແລ້ວແຕ່ ແລ້ວແຕ່ພີ່ນ້ອງເຮົາ ດອນໜຶ່ງກໍແລ້ວແຕ່. ອັນນີ້ກໍເປັນພິທີຂອງຄົນລາວເຮົາມາແຕ່ໂບລານນະການເນາະ ຂະນ້ອຍເນາະ ແຫ່ນາງສັງຂານ ຈັບດອກໄມ້ໄປນຳ ສວຍໆງາມໆ ຕາມໃຈທີ່ຈະບູຊາເດີພີ່ນ້ອງເດີ. ມາທາງນີ້ເດີ ມ່ວນຊື່ນນຳກັນຂະນ້ອຍ. ອ້າຍຢືນລອຍພົ້ນ ຄອຍນ້ອງຮ້ອງໄຫ້ຮ້ອງຫົ່ມ ຫຼືສາວຫີນເຫີບ ໄປມີແຟນວຽງຈັນ. ໂດຍ ອັນນີ້ກໍເປັນໂຕະກຳມະການເນາະ ຜູ້ໃດບໍ່ຊື້ຕິເກັດບໍ່ໄດ້ກິນອາຫານແນ່ນອນ ຮັບປະທານອາຫານບໍ່ໄດ້. ສະບາຍດີ ແມ່ນໃຜເນາະ ຊິບອກເຮົານີ້ນະ ຫາແມ່ນໃຜເນາະ? ສະບາຍດີ ສະບາຍດີ. ເອົາ ຫົວໜ້າບໍ? ເປັນຈັ່ງໃດ ສະບາຍດີ? ຂາຍດີບໍ່? ມື້ນີ້ຂາຍດີບໍ່? ອັນນີ້ຂາຍຕິເກັດ ຄ່າອາຫານການກິນໃຫ້ວັດ ວ່າທຳບຸນກັບວັດເນາະ. ກ່ອນເນາະ ບໍ່ເປັນຫຍັງພີ່ນ້ອງເຮົາ ຖ້າຜູ້ໃດບໍ່ມາເອົາຕິເກັດ ຈະບໍ່ໄດ້ຮັບປະທານອາຫານ. ຖ້າຜູ້ໃດຈະມີທຸງເນາະ ອັນນີ້ມັນທຸງ ອັນນີ້ມັນທຸງການແຫ່ນາງສັງຂານ ກໍໄປຈັ່ງຊີ້ ຕ້ອງແມ່ນທຸງ 12 ລາສີ ມາບູຊາເອົາໄປໄດ້ເລີຍ. ມາທາງນີ້ກໍເປັນອາຫານການກິນຂອງບຸດ ຂອງວັດລາວພຸດທາລາມຂອງເຮົາ ຂະນ້ອຍມາທາງນີ້. ໂດຍ ອັນນີ້ເປັນໂຕະອາຫານການກິນ ຜູ້ໃດບໍ່ມາທາງນີ້ບໍ່ໄດ້ຮັບປະທານອາຫານ. ເຂົ້າຫຼາມແຊບໆ ພໍ່ຄ້າຕາຫວານ. ແມ່ນແຫຼະ ບັງສອງດອນເດີ. ໃຈເດີ. ປີໃໝ່ຟ້າໃໝ່ໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. Happy New Year ກັບເຈົ້າ. ສະບາຍດີປີໃໝ່. Happy New Year. ມາທາງນີ້ແຫ່ງແມ່ຄ້າຕາຫວານແທ້ໆ ຄົນງາມອີກເດີພີ່ນ້ອງເດີ ຄົນງາມອີກ ຂາຍຕຳບັກຫຸ່ງນີ້. ໂອ້ຍ ມາທາງນີ້ເຫັນອ້າຍໂຄສົກສຽງຫວານ ມາທາງນີ້ໄດ້ນີ້ນະ. ອ້າຍມາທາງນີ້ແດ່. ສະບາຍດີ ສະບາຍດີ ອວຍພອນເພິ່ນແດ່ນະເອື້ອຍ. ບໍ່ດົນໆນານໆໄດ້ພົບພໍ້ກັນເທື່ອໜຶ່ງເນາະ ຂະນ້ອຍເນາະ. ຍາອ້າຍເຮົາຮູ້ສຶກເປັນກຽດທີ່ໄດ້ມາຢ້ຽມມາຢາມ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ບຸນປີໃໝ່ລາວຢູ່ວັດລາວພຸດທາລາມນີ້ ຄົນກຳລັງເລີ່ມເນາະມື້ນີ້ ເພາະວ່າກໍຫາ 12 ໂມງເຄິ່ງເນາະ. ສະນັ້ນຖືໂອກາດບຸນປີໃໝ່ລາວນີ້ ອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ເຮັດອັນໃດກໍໃຫ້ໄດ້ໝົດສູ່ແນວ ໄດ້ທັງເງິນທັງຄຳ ໄດ້ທັງສຸຂະພາບ ໄດ້ທັງຖານະ ຕຳແໜ່ງທຸກຢ່າງເດີ. ກໍເລີຍເອົາຂອບໃຈ. ໂອ້ ສາທຸ ຂອບໃຈນຳຍາອ້າຍໂຄສົກສຽງຫວານຂອງເຮົາ. ມາທາງນີ້ ແມ່ຄ້າຕາຫວານຂາຍຕຳບັກຫຸ່ງຢູ່ທາງນີ້ເດີ. ເດີ ໂຊກດີປີໃໝ່. Thank you. ໜ້າແຊບໜ້າທານແທ້ໆເນາະ ຂະນ້ອຍເນາະ ເປັນຕາກິນໝົດ. ສະບາຍດີແມ່ຄ້າຕາຫວານ. ສະບາຍດີປີໃໝ່. ຂາຍດີ ຂາຍດີ ມາອຸດໜູນເດີ. ສະບາຍດີປີໃໝ່. ໂອ້ຍ ຂາຍດີ ຂາຍດີ ຂາຍດັບຂາຍດີລະມື້ນີ້ນະ. ນີ້ແມ່ຄ້າຍິ້ມນ້ອຍໆທາງນີ້ນະ ແມ່ຄ້າຍິ້ມນ້ອຍໆທາງນີ້ ມາທາງນີ້ກ່ອນ ແມ່ຄ້າຕາຫວານນີ້ເນາະ. ຂາຍດີບໍ່ແມ່ຄ້າ? ຂາຍດີ ຂາຍດີ. ສະບາຍດີປີໃໝ່ ສະບາຍດີປີໃໝ່. ມາທາງນີ້ແດ່ ປິ່ນໜ້າມາທາງນີ້ແດ່ຫັ້ນນະ. ອຸ້ຍ ພໍ່ຄ້າຕາຫວານທາງນີ້ເອົາເຫື່ອເອົາແຮງ ບໍ່ມີຜູ້ນີ້ວຽກການງານອັນໃດກໍຊິບໍ່ແລ້ວຄືກັນເດ້. ສະບາຍດີ. ເອົາ ອວຍພອນເພິ່ນແດ່ ແນະນຳຕົວເອງ. ໂອ້ ສະບາຍດີປີໃໝ່ເນາະ. ຂ້ານ້ອຍຊື່ຫັງ ພິມມະສອນ ເປັນປະທານຂອງແຊນດີໂກຊອກເກີ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງເດີ ໂຊກດີປີໃໝ່. ສະບາຍດີ ສະບາຍດີ. ສະບາຍດີ. ໄປພົບກັນທາງນີ້ເນາະ ໄປພົບກັນທາງນີ້. ຄົນລາວເຮົາເພິ່ນກໍມາຫາຄົນລາວເຮົາເດີ celebrate Lao New Year with us. So I'm so proud that you come to here. Happy New Year. Happy Lao New Year. If you have anything blessed, you can say hi to people that you know. Maybe somebody mention anybody. Hi. Say Happy Lao New Year. Happy Lao New Year. Happy late New Year. Lao New Year. There you go. What's your name? Coraline. There you go. So cute. What about you? Happy Lao New Year. Happy Lao New Year. What's your name? Charlotte. You're so pretty. Pretty skin. How about you? Young man, how are you? How are you? Happy New Year. Hi, handsome. Hi, handsome. How are you? Happy New Year ລູກ. Happy New Year. Say Happy New Year. Happy New Year. What's your name? Yeah? Daddy ກັບ Mommy ໄປໃສລະ? ອໍ Daddy ໝົດແລ້ວ Daddy ໝົດແລ້ວ. Thank you. Happy Lao New Year. Thank you for coming. Thank you for having us. Thank you. ຢູ່ດີມີແຮງໝົດແຮງ ມີໂຊກມີລາບ ຂໍໂຊກໄຊໄຫຼຂຶ້ນສູ່ຜູ້ສູ່ຄົນເດີ. ເຈົ້າ ສະບາຍດີປີໃໝ່. ເຈົ້າ ເຈົ້າ ສະບາຍດີປີໃໝ່. ໃຫ້ຢູ່ດີມີແຮງທຸກຜູ້ທຸກຄົນເດີ ປີໃໝ່ປີຫວານເຮົາ. ມີໂຊກມີໄຊ ຂໍໂຊກໄຊໄຫຼຂຶ້ນເດີ. ເຈົ້າ ຄືລາຍການຍ້ອນຂາຍມາໄດ້ຊິຖືກຂາຍແພງເດີ. ເຈົ້າ ໄປຫາເງິນຫາທອງມາຂາຍເດີ ມາຫາມ່ວນເດີ ມ່ວນເດີ ໃຫ້ມີໂຊກມີໄຊເດີ. Thank you, thank you. ໄດ້ເດັດຂາດ. ໂອ້ຍ ຊິໄດ້ກິນອາຫານກໍຍ້ອນມື້ນີ້ແຫຼະເດີ ຊິໄດ້ມາຫາແມ່ຄ້າຕາຫວານທາງນີ້ນະ ພີ່ນ້ອງເອີຍ. ບໍ່ແມ່ນແຕ່ຕາຫວານລະລາ ໄດ້ເຮັດຂອງກິນອາຫານແຊບໆ ເອີຍ ເຮົາຊື້ຫຍັງເນາະ? ອັນເປັນປ້າບົວໄລເດີນີ້ເດີ. ໂດຍ ມາກິນກ້ວຍຂາຍເດີ. ສະບາຍດີປີໃໝ່ເດີ ໝາກເກັດເຮົາເດີ ວັດອັນພຸດທາລາມເຮົາ ມາເອົາບຸນເອົາສິນນຳກັນ ປ້າໃໝ່ປີໃໝ່ ໃຫ້ຂາຍເຄາະຫາຍໂຊກຫາຍພະຍາດເດີ ໃຫ້ລ່ຳໃຫ້ຄຸນໝົດສູ່ທຸກຄົນ. ສາທຸ. ອັນນີ້ມາລີມາເປັນສະປອນເຊີນຳໄດ໋ນີ້ນະ. ສະບາຍດີປີໃໝ່. ສະບາຍດີປີໃໝ່. ມາເດີ ມາຊື້ກ້ວຍທອດ. ແມ່ຄ້າຕາຫວານປາກຫວານໆນີ້ນະ. ສະບາຍດີປີໃໝ່ 2017 ຂໍໃຫ້ມີແຕ່ສຸຂະພາບແຂງແຮງທຸກຜູ້ທຸກຄົນເດີ ມາອຸດໜູນກ້ວຍທອດແດ່. ໂອເຄ ກ້ວຍທອດແຊບໆທາງນີ້ເດີ ໄປຫາພໍ່ຄ້າຕາຫວານແດ່. ຊີມ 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 ໃສ່ຖົງໃຫ້ແດ່ ໃສ່ຖົງໃຫ້ແດ່. ພໍ່ຄ້າຕາຫວານຂາຍດີບໍ່? ຂາຍດີ ປີນີ້ຂາຍດີຫຼາຍ ອາຫານແຊບພິເສດ. ເຊີນເດີ ເຊີນເດີ ມາຊື້ກິນນຳກັນ. ສະບາຍດີປີໃໝ່ເບິດສູ່ຜູ້ທຸກຄົນ. ຕາຫວານຂະໜົມຄົກ ສະບາຍດີ. ອຸ້ຍ ເບິ່ງຊົງຄືຊິເຢັນໆເນາະ ທາງແຖວນີ້ເນາະ ຄືຊິເຢັນເນາະ. ເຢັນເລີຍ ເຢັນເລີຍ. ສະບາຍດີປີໃໝ່ Happy New Year. ສະບາຍດີປີໃໝ່. ສະບາຍດີປີໃໝ່. ຫົດນ້ຳກັນກ່ອນລະ ຫົດນ້ຳກັນກ່ອນລະ ມາທາງນີ້ກ່ອນ ມາທາງນີ້ກັນກ່ອນ. ແມ່ຄ້າຕາຫວານ ເປັນຫຍັງນີ້ ຂາຍຫຍັງນີ້ນະ? ໂອ້ ແຊບໆ ເຂົ້າປຸ້ນ ເຂົ້າປຽກ ເຂົ້າປຸ້ນ ເຝີແຊບ ມາເດີ ອຸດໜູນ ອຸດໜູນ ອຸດໜູນ. ສະບາຍດີປີໃໝ່ ຂອບໃຈຫຼາຍ ມາເດີ ຊ່ວຍກັນອຸດໜູນ. ມາເດີພີ່ນ້ອງເດີ ເຂົ້າປຸ້ນ ເຂົ້າປຽກ ເຝີ ທັງໝົດເນາະ ຂ້ານ້ອຍເນາະ. ທາງນີ້ອາຫານການກິນ ແມ່ຄ້າຕາຫວານທາງນີ້ ຂາຍເປັນໃຫ້ເມືອງຫຼວງອີກໄດ໋ນີ້ ຕ້ອງແຊບແນ່ນອນ ຈຶ່ງກໍບໍ່ໄດ້ຢູ່ໄດ້ເຊົາເລີຍເນາະ. ເບິ່ງເພິ່ນໃສ່ຢູ່ນີ້. ມາເບິ່ງມາຊົມກັນ. ມາເດີ ຄົນຕ່າງລັດມາຊານດີເອໂກເດີ ມາທ່ຽວບຸນປີໃໝ່ລາວ. Thank you ເນາະ ບາດດຽວກັບມາເອົາກັນເດີ ບາດດຽວຊິເອົາມາເອົາກ່ອນ. ໂຊກດີ ໂຊກດີ ໄປທາງໃໝ່ ຄວາມສະຫງົບ. ມາທາງນີ້ ມາ ເກັບຂີ້ເຫຍື້ອ ເກັບຂີ້ເຫຍື້ອ ມາທາງນີ້ ມາເຫັນປະທານທາງຮັກສາຄວາມສະຫງົບຄວາມສະອາດຢູ່ໃນວັດເຮົາ. ຖ້າບໍ່ມີເພິ່ນນີ້ ໂອ້ຍ ແມງວັນຊິເຕັມຢູ່ນີ້ແຫຼະ. ຮັກສາຄວາມສະອາດ. ສະບາຍດີອ້າຍ. ສະບາຍດີ ສະບາຍດີປີໃໝ່ ເດີ ເນື່ອງໃນໂອກາດປີໃໝ່ລາວເນາະ ພວກຂ້ານ້ອຍ ຄະນະຮັກວັດລາວພຸດທາລາມ ຂໍອວຍພອນໃຫ້ພໍ່ແມ່ພີ່ນ້ອງ ພໍ່ລຸງແມ່ປ້າ ອາວອາ ນ້າບ່າວນ້າສາວທຸກຄົນ ຈົ່ງມີແຕ່ຄວາມສຸກ ຄວາມສົມຫວັງ ຄວາມຈະເລີນ ປາສະຈາກໂລກໄພໄຂ້ເຈັບ ເໝິດທຸກອັນທຸກແນວ ແນວບໍ່ດີຄຽດ ຈະວົງໄຟໄປໄຫຼນຳນ້ຳ ຕົກໄປນຳຟ້າເກົ່າປີເກົ່າເດີ ຂ້ານ້ອຍ ຟ້າໃໝ່ປີໃໝ່ ຂໍໃຫ້ມີແຕ່ໂຊກແຕ່ລາບ ຢູ່ດີມີແຮງເໝິດທຸກຜູ້ທຸກຄົນເດີ ຂໍຂອບໃຈຫຼາຍໆ ຂອບໃຈ ຫຼາຍໆ ຂອບໃຈອ້າຍ ໂຊກດີປີໃໝ່. ເຖິງຈັ່ງໃດ ວົງດົນຕີເມືອງປາກງື່ມຂອງເຮົາ ຂໍຮັບໃຊ້ພີ່ນ້ອງເຂດຄາລິຟໍເນຍ ຕ້ອງການຢາກຈະຊື້ຄີບອດ ຫຼືມີເຄື່ອງສຽງທີ່ມີບັນຫາບໍ່ ຫຼືເຖິງຈັ່ງໃດກໍແລ້ວແຕ່ ພວກເຮົາຮັບສ້ອມແປງທຸກສິ່ງທຸກຢ່າງກ່ຽວກັບເຄື່ອງສຽງວົງດົນຕີ ແລະ ມີແຄເຕີຣິງ ຕ້ອງການທີ່ຈະອາຫານ ອອກມາເລີຍເນາະ ຄັນເນາະ. ໜາວປີນີ້ບໍ່ມີນ້ອງຢູ່ຄຽງຂ້າງ ໜາວໃນປີນີ້ນາ ຄວັນຕານ້ອງແຫ້ງໄດ້ ໜາວປີນີ້ບໍ່ມີນ້ອງຢູ່ຄຽງຄູ່ ຫົວໃຈອ້າຍ. ສະບາຍດີ ສະບາຍດີປີໃໝ່. ສະບາຍດີປີໃໝ່. ແມ່ນເຈົ້າມີຄູ່ຊ້ອນ ຄູ່ຄຽງບ່ອນເຈົ້າແລ້ວຫຼືວ່າ ໄດ້ພົບ ສະບາຍດີ ສະບາຍດີປີໃໝ່. ຫົວໃຈເຮືອ ອ້າຍບໍ່ເຄີຍຮັກໃຜເທື່ອ ຢາກໄດ້ຫົວເຮືອມານອນແນບຫາ ຈະມອບໃຈອ້າຍ ຂໍຍອມຕາຍແທນຕານາ ບໍ່ມີວັນເມີນມາ ຈະຂໍຮັກນາງຕະຫຼອດຕາ ຢ່າມາຢູ່ຢ້ຽມນາງສວຍຂາຍຂອງ ເປັນລູກມືນາງນ້ອງ ຊື້ໃຈຂອງຮັກໃຊ້ບໍ່ອັນ ພຽງນ້ອງຈະນາຍ. ສົງໄສເພງນີ້ມີແຕ່ສາວງາມ ສາວນາງທ່ານອນ ແມ່ນບໍ່ ຫຼືວ່າຈັ່ງໃດ? ສະບາຍດີ. ໂດຍພີ່ນ້ອງ ໃນຂະນະນີ້ກໍໄດ້ເວລາທີ່ຈະແຫ່ນາງສັງຂານແລ້ວເນາະ ພາສາຄົນລາວເຮົາວ່າແຫ່ວໍ. ປີເກົ່າຜ່ານພົ້ນໄປ ປີໃໝ່ແກ້ວເຂົ້າມາ ທ່ານຜູ້ໃໝ່ທ້າຍປີທ້າຍເດືອນ ມາຢ້ຽມເຢືອນວັດລາວພຸດທາລາມ ຄຸ້ມມາເກັດ ເມືອງແຊນດີເອໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ. ພາທ່ານຜູ້ຊົມມາຊົມມາເບິ່ງງານແຫ່ວໍ ຫຼືວ່າແຫ່ນາງສັງຂານພຸດທະສະຖານແຫ່ງນີ້ ຈະມີພີ່ນ້ອງມາປະມານ 1000 ກວ່າຄົນເນາະ ຂ້ານ້ອຍເນາະ. ສະບາຍດີປີໃໝ່ ສະບາຍດີປີໃໝ່ ທ່ານຜູ້ໃໝ່ທ້າຍປີທ້າຍເດືອນ ມາຢ້ຽມເຢືອນວັດລາວພຸດທາລາມເດີພີ່ນ້ອງເດີ. ຄຸ້ມມາເກັດ ເມືອງແຊນດີເອໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາຂອງເຮົາ ຈະມີການແຫ່ວໍ ແຫ່ນາງສັງຂານໃນຕອນນີ້ ຂ້ານ້ອຍ. ທາງຊ້າຍມືເພັດສະໝໍນີ້ຈະເປັນນາງສັງຂານເນາະ ຂ້ານ້ອຍເນາະ ລູກຂອງທ່ານກະບິລະພົມ ເຈັດນາງດ້ວຍກັນ ຂ້ານ້ອຍ. ແລ້ວຕອນນີ້ພະເຈົ້າພະສົງກຳລັງຢູ່ທາງພຸ້ນ ທີ່ກຳລັງຈະໄດ້ໄຫວ້ພະຮັບສິນ. ຢູ່ທາງຂວາມືນີ້ຈະແມ່ນຄະນະກຳມະການອຸປະຖຳວັດເນາະ ຂ້ານ້ອຍເນາະ. ທາງປະທານເພິ່ນຢູ່ທາງຂວາມືນີ້ ຂ້ານ້ອຍ. ໂດຍທາງຂວາມືເພັດສະໝໍນີ້ກໍມີຄະນະອຸປະຖຳວັດເນາະ ຄະນະປະທານອຸປະຖຳວັດຂອງເຮົາ ເຊັ່ນ ປະທານທອງພູນ ໄຊຍະລາດ ປະທານທອງພູນ ໄຊຍະລາດ ພ້ອມດ້ວຍພັນລະຍາຂອງເພິ່ນກຳລັງປະທັບນັ່ງຢູ່ຕรงທາງນີ້ເນາະ ຂ້ານ້ອຍເນາະ. ແລະ ຄະນະອຸປະຖຳວັດມີນາງແກ້ວ ແລະ ຄະນະກຳມະການອຸປະຖຳວັດ ແລະ ທີ່ປຶກສາຫຼາຍໆທ່ານ ທີ່ກຳລັງຈະໄດ້ເວລາທີ່ຈະແຫ່ນາງສັງຂານແລ້ວ ຂ້ານ້ອຍ. ຕອນນີ້ກຳລັງຈະໄຫວ້ພະຮັບສິນ. ຕອນນີ້ບໍ່ວ່າຈະເປັນພີ່ນ້ອງຜູ້ນ້ອຍຜູ້ໃຫຍ່ຢູ່ໃສກໍດີ ມາເຕົ້າໂຮມກັນໃນທີ່ນີ້. ຄົນລາວເຮົາເຕົ້າໂຮມກັນເປັນຮີດຄອງປະເພນີຂອງຄົນລາວເຮົາ. ຕອນນີ້ພີ່ນ້ອງກຳລັງມາເຕົ້າໂຮມກັນແລ້ວ ຍາອ້າຍເພິ່ນຮູ້ສຶກແນວໃດ ຂ້ານ້ອຍ? ອາກາດກໍອົບອຸ່ນດີເນາະ ຂ້ານ້ອຍເນາະ. ອາກາດກໍອົບອຸ່ນດີ ມີພີ່ນ້ອງມາຢ່າງມາກມາຍ. ມື້ນີ້ຍາອ້າຍເຮົາຮູ້ສຶກແນວໃດທີ່ມີການພຽບພ້ອມປີໃໝ່ຟ້າໃໝ່ ທ່ານຜູ້ໃໝ່ທາຍປີທາຍເດືອນ ເພິ່ນມາຢ້ຽມເຢືອນວັດລາວພຸດທາລາມຂອງເຮົາ? ຍາອ້າຍທ່ານປະທານ ທອງພູນ ໄຊຍະລາດ ເນາະ ຂ້ານ້ອຍເນາະ ເປັນຜູ້ທີ່ສຳຄັນຢູ່ໃນງານນີ້. ບໍ່ວ່າຈະເປັນຄວາມສວຍຄວາມງາມ ວັດວາອາຮາມຈະຮຸ່ງເຮືອງສວຍງາມໄດ້ ກໍເພາະຍາອ້າຍຂອງເຮົາທີ່ເປັນນຳພາຄະນະກຳມະການອຸປະຖຳວັດ. ຂໍຂອບໃຈຫຼາຍໆນຳຍາເອື້ອຍເຮົາ ແລ້ວກໍມີຫຍັງຊີ້ແນະ ກະລຸນາເລີຍ ຂ້ານ້ອຍຂໍເຊີນ. ກ່ອນອື່ນເບິດ ຂ້ານ້ອຍກໍຂໍສະແດງຄວາມນັບຖືທ່ານພໍ່ແມ່ພີ່ນ້ອງທາງບ້ານ ທີ່ໄດ້ບໍ່ທັນໄດ້ມາລວມ ແຕ່ມື້ນີ້ກະເປັນອາກາດອົບອຸ່ນ ແລະກະສະເຫຼີມສະຫຼອງປີໃໝ່ລາວຂອງພວກເຮົາທີ່ວັດລາວພຸດທາລາມເນາະ. ຂ້ານ້ອຍເອງກໍມີຄວາມພາກພູມໃຈຫຼາຍທີ່ສຸດທີ່ວ່າພໍ່ແມ່ພີ່ນ້ອງທີ່ໄດ້ເຂົ້າມາຮ່ວມ ແລະ ສະເຫຼີມສະຫຼອງວັນປີໃໝ່ຂອງລາວເຮົາ ພ.ສ. 2560 ທີ່ວັດລາວພຸດທາລາມ. ແລ້ວໃນມື້ນີ້ຂ້ານ້ອຍກໍມີຄວາມພູມໃຈ ແລະ ດີໃຈທີ່ສຸດ ທີ່ວ່າພໍ່ແມ່ພີ່ນ້ອງໄດ້ຮັກສາຮີດຄອງປະເພນີເຮົາໄວ້ ແລ້ວເພື່ອໃຫ້ລູກຫຼານເຮົາຮ່ຳຮຽນ ແລ້ວສືບຕໍ່ໃນຂັ້ນຕໍ່ໄປເນາະ. ອັນນີ້ຂ້ານ້ອຍກໍດີໃຈ. ຂໍໃຫ້ພໍ່ແມ່ເຮົາຜູ້ຢູ່ທາງບ້ານກໍຕິດຕາມມາລິມາທີວີ ແລະ ທີ່ວ່າໄດ້ອຸປະຖຳວັດລາວພຸດທາລາມຂອງພວກເຮົາປີນີ້ເນາະ. ເພິ່ນກໍໄດ້ເສຍສະຫຼະຫຼາຍອັນຫຼາຍແນວ ທີ່ວ່າທັງປັດຈຸປັດໄຈ ແລະ ເຫື່ອແຮງໄດ້ຊ່ອຍເຮັດໃຫ້ງານຂອງເຮົາໄດ້ເກີດຂຶ້ນເນາະ. ສະນັ້ນ ຂ້ານ້ອຍເອງກໍບໍ່ມີສິ່ງໃດ ກໍຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງພວກເຮົາຢູ່ທາງບ້ານ ທີ່ວ່າບໍ່ໄດ້ມາລວມ ແລະ ກໍຢູ່ທີ່ນີ້ ກໍຂໍປະສົບແຕ່ອາຍຸ ວັນນະ ສຸຂະ ພະລະ ຕະຫຼອດປີໃໝ່. ສາທຸ ຂ້ານ້ອຍ. ຂໍຂອບໃຈຫຼາຍໆ. ຍັງເອື້ອຍເພິ່ນຊີ້ແນະບໍ່ ຂ້ານ້ອຍ? ໂດຍທາງທ່ານປະທານ ທອງພູນ ໄຊຍະລາດ ເນາະ ເພິ່ນກໍໄດ້ອວຍພອນໃຫ້ພີ່ນ້ອງເຮົາ ແລະ ມີຄວາມປຶ້ມປີຕິຍິນດີຫຼາຍ. ສະນັ້ນ ພີ່ນ້ອງ ບໍ່ວ່າຈະແມ່ນມື້ໃດປີໃໝ່ ການສ້າງສາຂອງວັດເຮົາ ພຸດທະຊັບອັນນີ້ ຍັງສືບຕໍ່ກັນໄປເລື້ອຍໆ. ຖ້າດວງວິນຍານຂອງຍາພໍ່ທ່ານ ດຣ. ພະມະສິງທອງ ບັນລືສັກ ຕິດຕະທຳໂມ ຍັງສະຖິດສະຖານຢູ່ທີ່ນີ້ ຄືຈະພູມໃຈເນາະ ອ້າຍເນາະ ທີ່ເຫັນພວກເຮົາໄດ້ກະທຳງານໃຫຍ່ໆເກີດຂຶ້ນມານຳແນວຂອງເພິ່ນ. ສາລາໂຮງທຳອັນໂອໂຫງອັນໃຫຍ່ຢູ່ໃນຕໍ່ໜ້າເຮົານີ້ ທີ່ນຳນາມນຳຂອງເພິ່ນມາ ກໍຄືສາລາຕິດຕະທຳໂມ ນີ້ກໍເປັນຊື່ນຳນາມຂອງເພິ່ນ. ນັ່ງໄດ້ 700 ຄົນ ນີ້ກໍເພາະຍາອ້າຍຂອງເຮົານີ້ເປັນຜູ້ນຳພາ. ເງິນຈະບໍ່ຕົກເຫ່ຍເສຍຫາຍໄປທາງໃດເນາະ. ບາດໜຶ່ງ ດອນໜຶ່ງ ກີບໜຶ່ງ ດອນລາໜຶ່ງ ກໍໄປຢູ່ໃນການສ້າງສານີ້ ເພາະວ່າທາງໃນມີພະເຈົ້າພະສົງ ຜູ້ທີ່ປະຕິບັດທຳ ຜູ້ທີ່ປະຕິບັດຕົງ ກໍຄືເຈົ້າອະທິການວັດ ອາຈານບຸນອ້ວນ ບຸນຍາລິດ ທີ່ບໍ່ໄດ້ໃຫ້ຕົກເຫ່ຍເສຍຫາຍໄປທາງໃດ ທີ່ພີ່ນ້ອງມາກິນມາທານ. ສະນັ້ນ ຜູ້ໃຈບຸນຜູ້ມີບຸນທີ່ອະນຸໂມທະນາທານມາ ກໍມາສ້າງສາຢູ່ໃນນີ້ໝົດ ແມ່ນບໍ່ອ້າຍບໍ່? ພວກເຮົາຊິໄດ້ສ້າງສິມຕໍ່ໄປອີກນະ. ໂດຍ ແມ່ນລະ ອ້າຍປະຊາສຳພັນໄປເລີຍ ຂໍເຊີນເລີຍ. ຄິດວ່າພວກເຮົາກໍຈະໄດ້ເລີ່ມສ້າງພຸດທະສີມາຂອງເຮົາໃນຂັ້ນຕໍ່ໄປ ເພາະວ່າຈຳນວນໜຶ່ງເຮົາກໍໄດ້ຊື້ທໍລະນີສົງໄດ້ສຳເລັດແລ້ວ ແຕ່ວ່າຍັງອີກ one unit ແຕ່ວ່າພວກເຮົາກໍຊິໄດ້ເລີ່ມລົງມືສ້າງລິມາໂດພຸດທະສີມາຂອງເຮົາໃຫ້ໄດ້ຕາມຈິດໃຈຂອງ ດຣ. ພະມະຫາສິງທອງຂອງພວກເຮົາ ທີ່ວ່າເພິ່ນໄດ້ສາລາແລ້ວ ເພິ່ນຢາກໄດ້ອັນນ່າພຸດທະສີມາທີ່ສຳເລັດ ທີ່ວ່າພຸດທະສີມາຂອງເຮົານີ້ເປັນພຸດທະສີມາທີ່ເກົ່າແກ່ ແລະກະທີ່ວ່າເປັນເລີ່ມທຳອິດຂອງຍາທ່ານຂອງເຮົາ. ສະນັ້ນເຮົາຈະໄດ້ດັດແປງໃຫ້ຈົບໃຫ້ງາມ ຫຼືວ່າໃຫ້ຄືກັບສິລະປະຂອງລາວຂອງພວກເຮົາ ແລະມີສິມ ມີສາລາໂຮງທຳ ມີຫໍກອງ ແລະມີກຸຕິໃຫ້ຄົບກັນໝົດ. ອັນນີ້ກໍຂ້ານ້ອຍກໍຂໍແຮງໃຈພໍ່ແມ່ພີ່ນ້ອງເຮົາສົມທົບ ແລະກໍຊ່ວຍເຫຼືອໃຫ້ຄວາມຊ່ວຍເຫຼືອມາຕະຫຼອດ ແຕ່ວ່າຂ້ານ້ອຍກໍເຊື່ອໝັ້ນວ່າພໍ່ແມ່ພີ່ນ້ອງເຮົາຈະໄດ້ໃຫ້ຄວາມສະໜັບສະໜູນໃນຂັ້ນຕໍ່ໄປ. ຂໍຂອບໃຈຂ້ານ້ອຍ. ຂໍຂອບໃຈຫຼາຍໆ ຂ້ານ້ອຍ ພົບປະກັນໃໝ່ເນາະ. ໂດຍພີ່ນ້ອງ ໃນຂະນະນີ້ກໍໄດ້ເວລາທີ່ໄຫວ້ພະຮັບສິນເນາະ ຂ້ານ້ອຍເນາະ ຈະເປັນພິທີທາງການແທ້ໆ ຂ້ານ້ອຍ ໄດ້ເວລາຮັບພະເນາະ ໄຫວ້ພະຮັບສິນແລ້ວ. ທາງໃນກໍມີພະເຈົ້າພະສົງເນາະ ທ່ານເຈົ້າອະທິການວັດຂອງເຮົາ ກໍຄືພະອາຈານບຸນອ້ວນ ບຸນຍາລິດ ທີ່ໄດ້ນຳພາພໍ່ແມ່ຄູບາອາຈານຂອງເຮົາໄດ້ສືບຕໍ່ ແລະ ທຳພິທີຢູ່ໃນທາງສາສະໜາ ແລະ ພີ່ນ້ອງຄົນລາວເຮົາ ບໍ່ວ່າຈະຢູ່ໃສ ຫຼື ພຸດທະສາສະນິກະຊົນຂອງເຮົາ ກໍໄດ້ມາກິນມາທານ ຫຼື ມາໄດ້ທຳບຸນທີ່ນີ້ ກໍເພາະວ່າມີວັດວາອາຮາມແຫ່ງນີ້ ວັດລາວພຸດທາລາມ ຄຸ້ມມາເກັດ ເມືອງແຊນດີໂກ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ ພີ່ນ້ອງ. ຄັນຕາສັນຕິເກ ຍັງວິວະວະຈະນັງ ສາທະໂວເມສຸນັນຕຸ. ທຳມະສະວະນະກາໂລ ອະຍັມພະທັນຕາ. ທຳມະສະວະນະກາໂລ ອະຍັມພະທັນຕາ. ທຳມະສະວະນະກາໂລ ອະຍັມພະທັນຕາ. ສາທຸ ອຸກາສະ ອຸກາສະ ລຸກຂະເທວະດາ ພົມມະເທວະດາ ມະເຫສະກະເທວະດາ ແລະ ສະບາຍດີປີໃໝ່ ທ່ານຜູ້ໃໝ່ທ້າຍປີທ້າຍເດືອນມາຢ້ຽມເຢືອນ ມີແຕ່ເວທີລາວເນາະ ຕິດຕໍ່ເວທີລາວ ຫຼື VP Printing. ສະບາຍດີປີໃໝ່. ສະບາຍດີປີໃໝ່. ສະບາຍດີປີໃໝ່ໝົດທຸກຄົນ ຂໍໃຫ້ອາຍຸໝັ້ນຂວັນຍືນຕະຫຼອດປີເດີ ຢູ່ດີມີແຮງ. ສະບາຍດີປີໃໝ່ເດີທຸກຄົນ ໃຫ້ມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ. ສະບາຍດີປີໃໝ່ເດີ ໃຫ້ໝົດທຸກໆຄົນເດີ ໃຫ້ລ່ຳໃຫ້ລວຍ ໃຫ້ມີອາຍຸໝັ້ນຂວັນຍືນເດີ. ສາທຸ. ສະບາຍດີປີໃໝ່ເດີ ພີ່ນ້ອງຊາວແຊນດີເອໂກເຮົາ ຫຼືວ່າຢູ່ໃກ້ຢູ່ໄກກໍຍິນດີ ຫາກວ່າຜູ້ໃດສົນໃຈຢາກມາປີໃໝ່ແຊນດີເອໂກ ກໍຂໍເຊີນເນາະພີ່ນ້ອງເນາະ ໃຫ້ອາຍຸໝັ້ນຂວັນຍືນສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີປີໃໝ່. ໂຊກດີປີໃໝ່ ໂຊກດີປີໃໝ່. ນ້ອງແອນຄົນງາມເນາະ ນ້ອງແອນຄົນງາມ ເປັນໃດນ້ອງແອນ ຂາຍດີ ໄໝ? ໂອ້ຍ ຂາຍດີດີ. ມາເດີ ມາ ໂດຍ ມາສະເຫຼີມສະຫຼອງປີນີ້ມ່ວນໆ ຄົນຫຼາຍໆ ໂຊກດີປີໃໝ່ ມາເດີ ມາເດີ ມາເດີ. ມາທາງນີ້ບຸດເວທີລາວ ຂ້ານ້ອຍຍິນດີຕ້ອນຮັບ. ຮ້ອນໆ ແຕ່ໃຈເຢັນຢູ່ ຂ້ານ້ອຍພັດລົມພັນພຶດໆຢູ່ ກໍຈະເຢັນເດີຂ້ານ້ອຍເດີ. ໂຊກດີປີໃໝ່ ຂ້ານ້ອຍ ໂຊກດີປີໃໝ່. ໂອ້ຍ ໄມຄອນເລສເດ ກູດ ຂໍຂອບອົກຂອບໃຈນຳສາທຸຊົນຂອງຕົນຍາດໂຍມ ເຖົ້າແກ່ນ້ອຍໃຫຍ່ ຍິງຊາຍ ທຸກໆທ່ານທີ່ໄດ້ມາສະເຫຼີມສະຫຼອງງານປີໃໝ່ໃນມື້ນີ້ ຂໍໃຫ້ທຸກທ່ານທັງຫຼາຍ ປາສຈາກທຸກໂສກໂລກໄພ ມີຄວາມສຸກຄວາມຈະເລີນ ຈະເລີນໃນຮູບສົມບັດ ອັນທີສອງ ຊັບສົມບັດ ອັນທີສາມ ລາບຍົດສັນລະເສີນ ຖ້າທຸກທ່ານປາດຖະໜາສິ່ງໃດທີ່ດີໃນວັນດີປີໃໝ່ນີ້ ສິ່ງຢາກສິ່ງທຳ ຂໍໃຫ້ສິ່ງທີ່ມາປາດຖະໜານັ້ນ ຂໍໃຫ້ສົມຄວາມຕັ້ງໃຈ ຂອງຍາດໂຍມທຸກທ່ານ Okay, I'm gonna work free out. Do your thing. Auntie's gonna bring you guys coconut drinks, okay? Hold on. ຂໍຮຽນເຊີນສອງທ່ານ ຄືຍາລຸງຍົງ ສໍລັດສຸ ໃນນາມຕາງໜ້າຄະນະທີ່ປຶກສາ ແລະກໍຂໍເຊີນທ່ານ ດຣ ບຸນລ້ຽງ ສະບາຍດີປີໃໝ່ ພີ່ນ້ອງຊາວລາວ ກ່ອນອື່ນຂ້າພະເຈົ້າຂໍມອບຄວາມເສຍດາຍທີ່ເຄົາລົບສັກກາລະບູຊາ ຮຽນທ່ານຜູ້ມີກຽດ ທ່ານຍິງ ທ່ານຊາຍ ໄດ້ຮັບກຽດມອບໝາຍຈາກພັກຄະນະ ໃຫ້ວາງຂອງຄວາມຄິດຄວາມເຫັນໃດໆໃນ ແດ່ພະເຈົ້າພະສົງ ຈົ່ງມີຄວາມສຸກຄວາມຈະເລີນ ມີພະລານາໄມສົມບູນ ຕຽມແຫ່ນາງສັງຂານ ໂດຍສະເພາະແລ້ວ ຈະໄດ້ຂໍຮຽນເຊີນທ່ານພາມໃນຈຳນວນສີ່ທ່ານເທົ່ານັ້ນ ຈະໄດ້ເຊີນຫົວພະບົງ ກ່ອນຈະເຂົ້າສູ່ພິທີເຊີນຫົວພະບົງ ຂໍແຈ້ງຂ່າວມາຍັງຄະນະກຳມະການທີ່ມີໜ້າທີ່ຮັບຜິດຊອບກ່ຽວກັບ ໂດຍໃນຂະນະນີ້ ພີ່ນ້ອງທ່ານຜູ້ຊົມທີ່ເຄົາລົບ ຕອນນີ້ໄດ້ເວລາທີ່ຈະອັນເຊີນພະສຽນເນາະ ຂ້ານ້ອຍເນາະ ຫົວພະພົມ ຂ້ານ້ອຍ ຫົວພະພົມເປັນພິທີຮີດຄອງປະເພນີຂອງຄົນລາວເຮົາເນາະ ຂ້ານ້ອຍເນາະ ທີ່ດຶກດຳບັນມາເປັນໂບລານນະການ ເພາະຕ້ອງໄດ້ເອົາພະສຽນຂອງກະບິລະພົມ ເພິ່ນເອົາມາເພື່ອເອົາມາສົງນ້ຳໃຫ້ເຢັນເນາະ ຂ້ານ້ອຍເນາະ ເປັນຮີດຄອງປະເພນີກັນ ເພິ່ນຈຶ່ງເອີ້ນມາແຫ່ວໍ ຫຼືວ່າແຫ່ນາງສັງຂານ ແລ້ວໃຫ້ນາງສັງຂານທັງເຈັດນີ້ເປັນຜູ້ຈັບ ຜູ້ໃດຜູ້ໜຶ່ງແຕ່ລະປີປ່ຽນກັນໄປເນາະ ຂ້ານ້ອຍເນາະ. ຖ້າລົງທະເລ ທະເລຈະແຫ້ງ, ຖ້າລົງແຜ່ນດິນ ແຜ່ນດິນໄຟຈະໄໝ້ເນາະ ຈະແຫ້ງແລ້ງ. ສະນັ້ນຈຶ່ງມີການແຫ່ແຫນກັນຢ່າງຄຶກຄື້ນເລີຍ ຂ້ານ້ອຍ. ຂະບວນນາງສັງຂານກໍຄືຢູ່ນີ້ເນາະ ຂ້ານ້ອຍເນາະ. 2017 ສະເດັດມາເປັນປີລະກາ 2560 ແຊນດີເອໂກ ວັດລາວພຸດທາລາມ ຂະບວນຂອງເພິ່ນມາທາງນີ້ເນາະ ຂ້ານ້ອຍເນາະ. ຜູ້ທີ່ສວຍງາມຈັບທຸງ ແລະ ຈັບປ້າຍຢູ່ນີ້ເນາະ ຂ້ານ້ອຍ ລູກຫຼານຂອງເຮົາ ແລ້ວກໍຈະນຳພາໄປໂດຍພະເຈົ້າພະສົງກຳລັງຕຽມກັນຢູ່ທາງນັ້ນ ລໍຖ້າທີ່ເພິ່ນທຳພິທີເອົາພະສຽນເນາະ ຂ້ານ້ອຍເນາະ ທຳພະສຽນອອກມາໃຫ້ພີ່ນ້ອງເຮົາໄດ້ແຫ່ໄດ້ແຫນກັນ ເປັນພິທີຮີດຄອງປະເພນີຂອງຄົນລາວເຮົາ. ສະນັ້ນພີ່ນ້ອງເຮົາ ງານແຫ່ວໍກຳລັງຈະເລີ່ມຂຶ້ນແລ້ວເນາະ ຂ້ານ້ອຍເນາະ ໄດ້ທຳໄປພິທີໄຫວ້ພະຮັບສິນໄປເປັນທີ່ຮຽບຮ້ອຍ ຂ້ານ້ອຍ. ແຕ່ດຽວນີ້ກຳລັງລໍຖ້າພະສຽນລົງມາແລ້ວກໍຊິໄດ້ແຫ່ກັນ ຂ້ານ້ອຍ. ສະບາຍດີປີໃໝ່ ຫຼານສາວນ້ອຍໆ ຜູ້ນ້ອຍຜູ້ງາມເນາະ ຂະນ້ອຍເນາະ ນຸ່ງຜ້າໄໝບຽງແພ ສົມເປັນແມ່ຍິງລາວເຮົາແທ້ ດີ ເຖິງວ່າຝົນຈະຕົກ ຟ້າຈະຮ້ອງ ແດດຈະພັດ ລົມຈະຮ້ອນປານໃດກໍຍັງເຢັນຢູ່ ແມ່ນບໍ່ລູກ? ສະບາຍດີປີໃໝ່. ສະບາຍດີປີໃໝ່. What's your name? Sandra. Sandra, happy Lao New Year. Happy New Year. ດີໃຈບໍ່? You proud to be Lao girl and Yes, I am. dress up like this? ໂດຍ. ໂອ້ຍ ດີໃຈເນາະ ຂະນ້ອຍເນາະ ຂໍຮູ້ຄວາມລາວນິດໜຶ່ງ ກາງຄັນຮົ່ມໃຫ້ໜ້ອຍໜຶ່ງ ເພື່ອຮົ່ມ ເພາະມັນແດດຮ້ອນ ເພື່ອຮົ່ມໜ້ອຍໜຶ່ງເນາະ. ສະບາຍດີປີໃໝ່. ສະບາຍດີປີໃໝ່. What's your name? Serena Serapano. So beautiful ເນາະ ນຸ່ງສີບລູແມ່ນບໍ່ນີ້ນະເນາະ? ສີບລູເນາະ ງາມຫຼາຍ. How do you feel to be ນາງສັງຂານປີນີ້? I feel good. And it's a good experience. 200% ລາວເນາະ. You are Lao girl ນຸ່ງຜ້າໄໝບຽງແພ ສົມເປັນແມ່ຍິງລາວເຮົາແທ້ ເພິ່ນວ່າ. Happy Lao New Year. ສະບາຍດີປີໃໝ່. ໂດຍ ຂະນ້ອຍ ມາທາງນີ້ກໍຄືກັນ ໂອ້ຍ ເຢັນໄປໜ້ອຍໜຶ່ງເນາະ ກາງຄັນຮົ່ມໃຫ້. ສະບາຍດີປີໃໝ່. ສະບາຍດີປີໃໝ່. ທ່ານຜູ້ໃໝ່ທາຍປີທາຍເດືອນ ນຸ່ງຜ້າໄໝບຽງແພ ສົມເປັນແມ່ຍິງລາວເຮົາແທ້ ຊື່ນາມວ່າຈັ່ງໃດເນາະ? ໂດຍ. What's your name? Alyssa. Last name? Sengchan. So beautiful. Thank you. ເປັນນາງສັງຂານຄືກັນໝົດເນາະ. ໂອ້ຍ ງາມຫຼາຍ. How do you feel to be ນາງສັງຂານປີນີ້? Feel honored. Feel honored, very honored. Everybody look at you. Everybody know too, you know? ໂດຍ. You proud to be Lao girl, huh? ໂດຍ. ໂອ້ ໂຊກດີປີໃໝ່. ສະບາຍດີ. ໂດຍ. What about you? ໂອ້ຍ ເຢັນໄປໜ້ອຍໜຶ່ງເດ້ເນາະ ຢາກໄດ້ຄັນຮົ່ມ everyday ເນາະ. ສະບາຍດີປີໃໝ່. ສະບາຍດີປີໃໝ່. ຊື່ຫຍັງເນາະ? What's your name? Brianna Sengchan. ໂອ້ຍ so beautiful turquoise ເນາະ ສີຂຽວງາມແທ້ໃດ໋ ສີຂຽວທະເລ. ເດ້ beautiful. ເດີນທາງມາແລ້ວເນາະ ຂະນ້ອຍເນາະ ໄດ້ເວລາທີ່ຈະແຫ່ນາງສັງຂານແລ້ວ. ຂະບວນການແຫ່ນາງສັງຂານຂອງວັດລາວພຸດທາລາມ ຄຸ້ມໝາກເກັກ ເມືອງແຊນດີໂກ ກຳລັງຈະສະຕາດພາຍໃນ 30 ເຊັກເກັນນີ້ເນາະ ຂະນ້ອຍເນາະ. ໃຫ້ພີ່ນ້ອງເຮົາໄດ້ຮູ້ໄດ້ເຫັນ ນີ້ຖ່າຍທອດສົດອອກອາກາດຢູ່ ໃຫ້ພີ່ນ້ອງເຮົາໄດ້ຮູ້ໄດ້ເຫັນກັນ ຂະນ້ອຍ ຢູ່ໃກ້ແລະໄກ ຢູ່ໃສກໍດີ ມາເດີ ມາມ່ວນມາຊື່ນນຳກັນ. ສົງການປີໃໝ່ ທ່ານຜູ້ໃໝ່ທາຍປີທາຍເດືອນ ມາຢ້ຽມເຢືອນວັດລາວພຸດທາລາມ ຄຸ້ມໝາກເກັກ ຂະນ້ອຍ. ຂະບວນແຫ່ນາງສັງຂານກຳລັງຊິໄດ້ສະຕາດ ນຳພາໂດຍພະເດດພະຄຸນພະອາຈານບຸນອ້ວນ ບຸນຍະລິດ ເຈົ້າອະທິການວັດເນາະ ຂະນ້ອຍເນາະ ວັດລາວພຸດທາລາມ. ໂອ້ຍ ສຽງເພງ ສຽງກອງຮ້ອງປ່າວຂອງຄົນລາວຂອງເຮົາ ສົມເປັນຄົນລາວເຮົາດຶກດຳບັນມາແຕ່ກ່ອນໆເນາະ. ນັ້ນ ໄດ້ເວລາແລ້ວ ອັນທີ່ສວຍງາມ ຂະບວນການແຫ່ນາງສັງຂານເນາະ ຂະນ້ອຍ ນຳພາໂດຍລູກຊາຍນ້ອຍໆ ລູກສາວງາມໆ ນຸ່ງຜ້າໄໝບຽງແພ ສົມເປັນແມ່ຍິງລາວເຮົາແທ້ ແລະ ພະເດດພະຄຸນພະອາຈານບຸນອ້ວນ ບຸນຍາລິດ ເປັນເຈົ້າອະທິການວັດລາວພຸດທາລາມແຫ່ງນີ້ ໄດ້ນຳພາຄະນະສົງຂອງເຮົາໄປເລື້ອຍໆ ແລະ ສຽງເພງອັນໄພເລາະ ແລະ ພໍ່ແມ່ເຖົ້າແກ່ທີ່ປຶກສາຂອງວັດລາວພຸດທາລາມຂອງເຮົາ ແລະ ພໍ່ແມ່ຄູບາອາຈານເນາະ ຂະນ້ອຍເນາະ ແລ້ວກໍຄະນະປະທານອຸປະຖຳວັດ ກະເຊັ່ນ ປະທານທອງຄູນ ໄຊຍະລາດ ພ້ອມດ້ວຍພັນລະຍາຂອງເພິ່ນ ແລະ ທ່ານປະທານທາງວັດລາວ ທາງເທມະກິລາເນາະ ຂະນ້ອຍເນາະ ກໍໄດ້ມາຮ່ວມ ໄດ້ປະທັບຍ່າງໄປນຳກັນ ຂະນ້ອຍ. ອັນທີ່ສວຍງາມ ນຸ່ງຜ້າໄໝບຽງແພ ບໍ່ວ່າສະຕຣີແລະຊາຍ ກໍອັນສວຍງາມແທ້ ສົມເປັນຄົນລາວເຮົາ ເປັນຕົວຢ່າງຂອງສັງຄົມ. ມາຢູ່ນີ້ ເຖົ້າໄຮຂອງເຮົາໄດ້ຂັບລົດນາງສັງຂານ ນາງສັງຂານປະທັບນັ່ງຢູ່ຫຼັງຄວາຍເນາະ ສີສົດໃສສວຍງາມ ຂຽວມໍລະກົດ ສີສົດໆໃສໆ ລູກລາວຫຼານລາວເຮົາງາມໝົດທຸກຄົນເດີ. ອຸ້ຍ beautiful beautiful ກັນໝົດ. ນາງແກ້ວຂອງເຮົາມີຫ້ານາງດ້ວຍກັນ ສວຍງາມຫຼາຍເນາະ ຂະນ້ອຍເນາະ. ໂອ້ຍ ເວົ້າແຮງໆໄດ້ໜ້ອຍໜຶ່ງ ນາງງາມສອງຄົນສາມຄົນນີ້ກໍງາມ ງາມ ນາງງາມແຊນດີໂກ ບໍ່ຕ້ອງຖາມເທື່ອເນາະ ຂະນ້ອຍເນາະ. ເພິ່ນຍ່າງຢູ່ ກຳລັງເປັນພິທີ ພີ່ນ້ອງເຮົາສະຕາດແລ້ວ ຄວາມສວຍຄວາມງາມ ພີ່ນ້ອງມາທາງນີ້ເດີ ຂະນ້ອຍເດີ ໃຫ້ພີ່ນ້ອງເຮົາໄດ້ຮູ້ໄດ້ເຫັນກັນ ຄວາມສວຍຄວາມງາມ. ອັນນີ້ກໍແມ່ນພີ່ນ້ອງ ສະບາຍດີປີໃໝ່ ຂະນ້ອຍ ທ່ານຜູ້ໃໝ່ທາຍປີທາຍເດືອນ ພີ່ນ້ອງ. ອັນນີ້ກໍແມ່ນປະທານສະມາຄົມ LCCC ພ້ອມດ້ວຍທ່ານດັອກເຕີບຸນລ້ຽງເນາະ ຂະນ້ອຍເນາະ. ພໍ່ແມ່ເຖົ້າແກ່ມາທາງນີ້ ສະບາຍດີຄົນງາມ ສາວງາມພັນ ສະບາຍດີ ສະບາຍດີປີໃໝ່ລາວເດີ ຢູ່ວັດພຸດທາລາມແຊນດີໂກ. ໂຊກດີປີໃໝ່ ໂຊກດີປີໃໝ່ ມີແຕ່ຜູ້ງາມໆໝົດ. ສະບາຍດີ ດີ ໂຊກດີກັນ ມີແຕ່ຜູ້ງາມໆເນາະ. ທ່ານຜູ້ໃໝ່ທາຍປີທາຍເດືອນມາຢ້ຽມຢຽມ ແນວເອື້ອຍພວກເຮົາຮູ້ສຶກຈັ່ງໃດ? ດີໃຈຫຼາຍ ຄົນມາຫຼາຍລອບ ຂໍໂຊກດີປີໃໝ່ເບິດທຸກຄົນເດີ. ໂຊກດີ ໂຊກດີປີໃໝ່ຂະໜາດ. ຍາລຸງວ່າຈັ່ງໃດ? ຄົນຫຼາຍ ໂອ້ຍ ດີໃຈຫຼາຍ ມາຫຼາຍ ມາຫຼາຍເດີ. ໂຊກດີປີໃໝ່ເນາະ. ຖອຍມາທາງນີ້ໜ້ອຍໜຶ່ງກໍໄດ້. ສະບາຍດີແມ່ປ້າ. ດີໃຈຫຼາຍ ມາບຸນປີໃໝ່ເນາະ. ໂຊກດີ ໂຊກດີປີໃໝ່ເນາະ. ທ່ານຜູ້ໃໝ່ທາຍປີທາຍເດືອນມາຢ້ຽມຢາມ. ເອົາ ສະບາຍດີພີ່ນ້ອງ. ສະຫວັດດີຄ່ະ ສະຫວັດດີຄ່ະ ສະຫວັດດີຄ່ະ. ຂອບຄຸນຫຼາຍໆເດີ ມາທ່ຽວ ມາຢ້ຽມມາຢາມເດີ. ອາທິດໜ້າເຈີກັນວັດພະຈັນເນາະ. ຈ້າ ພີ່ນ້ອງເຮົາ ສະບາຍດີປີໃໝ່ ສະບາຍດີປີໃໝ່. ນີ້ກຳລັງຄົນທີ່ໄດ້ຮອບເກືອບພໍດີກັນເລີຍເນາະ. ໂດຍເນາະ ອອເນີຫຼາຍທີ່ໄດ້ເປັນນາງສັງຂານວ່າຊັ້ນ. ເພິ່ນກໍຈະເປັນຜູ້ທີ່ຕໍ່ໄປຫັ້ນນະ ເປັນຄວາມສວຍຄວາມງາມຂອງພີ່ນ້ອງຄົນລາວເຮົາ ມີລູກຫຼານກໍເອົາມາເປັນທຳພິທີເນາະ ຂ້ານ້ອຍເນາະ ທຳພິທີເພື່ອເປັນມິ່ງຂວັນຂອງຄົນລາວເຮົາ ສືບຕໍ່ວັດທະນະທຳຂອງຄົນລາວເຮົາ ຂ້ານ້ອຍເນາະ ຂ້ານ້ອຍເນາະ. ເພິ່ນວ່າແຕ່ລະສີຂອງຊຸດເພິ່ນກໍມີຊື່ຂອງເພິ່ນ. ມາທາງນີ້ເປັນນາງງາມແຊນດີໂກລາວຂອງເຮົາເດີ ກຳລັງຊິຂຶ້ນໄປ ກຳລັງຊິຂຶ້ນໄປເນາະ ຂ້ານ້ອຍເນາະ. ອັນນີ້ເປັນນາງງາມປະຈຳແຊນດີໂກຂອງເຮົາ ນາງງາມລາວທີໜຶ່ງເນາະ ຂ້ານ້ອຍເນາະ ຢູ່ໃນແຊນດີໂກເປັນທີໜຶ່ງ ຂ້ານ້ອຍ ໃສ່ຊຸດສີຣູບີອັນທີ່ສວຍງາມ ຂ້ານ້ອຍ ນາງງາມແຊນດີໂກເນາະ ຄອງຕຳແໜ່ງນາງງາມປີນີ້ 2017 ນີ້ເນາະ ຂ້ານ້ອຍເນາະ. ສວຍງາມຫຼາຍພີ່ນ້ອງເຮົາ ອັນທີ່ສວຍງາມ ແລ້ວກໍເປັນຜູ້ຮອງອັນດັບທີໜຶ່ງ ກໍຄືນາງງາມຜູ້ທີສອງ ຂ້ານ້ອຍ ແລ້ວກໍຜູ້ທີສາມຕາມໄປ ແລ້ວກໍແມ່ນນາງແກ້ວຂອງເຮົາແຕ່ລະຄົນເນາະ ຂ້ານ້ອຍເນາະ. ອັນນີ້ກໍສວຍງາມ ເຊລຊີ ສະບາຍດີປີໃໝ່ ໂດຍ ເຄດລິນ Happy Lao New Year. Hello. ສະບາຍດີປີໃໝ່. ສະບາຍດີ ສະບາຍດີປີໃໝ່. ສະບາຍດີປີໃໝ່. ຊື່ຫຍັງເນາະ? ຊື່ຂ້ານ້ອຍ ເອມິລີ ພົນສົງຄາມ. ເຫັນບໍ່ ເພິ່ນຊ່ອຍຄົນລາວເຮົາຟ້ອນງາມທຸກປີ ທຸກປີເລີຍ. ຂອບໃຈ. ປີນີ້ຟ້ອນນາງແກ້ວເນາະ. ໂດຍ ດີໃຈເດີ. ສະບາຍດີປີໃໝ່. ສະບາຍດີປີໃໝ່. ຄົນງາມໆນີ້ຊື່ຫຍັງເນາະ? ຂ້ານ້ອຍຊື່ ອາລິສ ໄຊວົງ. ດີໃຈບໍ່ໄດ້ມາຟ້ອນນາງແກ້ວ? ໂດຍ. ດີໃຈເນາະ. ໂດຍ. ຊົມຊົມຄວາມເປັນລາວເຮົາເດີ. ໂຊກດີປີໃໝ່. ຫຼານສາວເຮົານີ້ເດ້ ໃຫຍ່ເປັນສາວແລ້ວ ປີນີ້ປິ່ນໜ້າໄປທາງກ້ອງເດີ ປິ່ນໜ້າໄປກ້ອງພຸ້ນເດີ. Camera over there, can you turn over there? Yeah. Lao New Year. Happy New Year. What's your name? My name is Nicole Pakti. Oh, you happy to be soon gonna be ນາງສັງຂານເນາະ? ໂດຍ. Next year maybe? Yeah. Yeah. Oh, soon. Good luck ເດີ. Okay. ເດີ Happy Lao New Year. ສະບາຍດີປີໃໝ່. ໂດຍ ລູກສາວບອກໄດ້ຊື່ຫຍັງຫັ້ນນະ? ຂ້ານ້ອຍຊື່ ໄຄລີ ນະຄອນທອບ. ໂຊກດີປີໃໝ່ເດີ. ເຈົ້າ ລູກລາວຫຼານລາວເຮົາມີແຕ່ຜູ້ງາມໆໝົດເນາະ ຂ້ານ້ອຍເນາະ. ສົມເປັນແມ່ຍິງລາວເຮົາໝົດທຸກຄົນ ສວຍງາມຫຼາຍ ຂ້ານ້ອຍ ສວຍງາມຫຼາຍ. ນາງແກ້ວກຳລັງສົ່ງຢູ່ເນາະ ຄົນທີ່ຕໍ່ໄປ. ການປ່ອຍນົກດັ່ງກ່າວນັ້ນກໍມີຄວາມໝາຍວ່າ ເພື່ອອິດສະຫຼະພາບຂອງນົກ ຫຼັງຈາກທີ່ໄດ້ຢູ່ໃນກົງນັ້ນເປັນເວລາດົນນານ ຈະໄປຂໍເຊີນນຳໄປສັງເກດການເພື່ອມຸ່ງໜ້າໄປສູ່ ຕໍ່ໄປຫຼັງຈາກຮຽບຮ້ອຍແລ້ວກໍຂໍເຊີນນາງສັງຂານທັງເຈັດນາງ ພ້ອມດ້ວຍບັນດາທ່ານຜູ້ມີກຽດ ໂດຍຂໍຮຽນເຊີນທ່ານ ທອງຄູນ ໄຊຍະລາດ. ບຸນລ້ຽງ ພົມມະສຸວັນ, ທ່ານອາຈານບຸນມີ ສຸກບັນດິດ ພ້ອມດ້ວຍຫຼາຍໆທ່ານ ຂໍເຊີນຂຶ້ນສູ່ເວທີ ສາລາອົງທີ່ວ່າ ຫ້ານາງບໍ? ຂໍເຊີນທັງໝົດນັ້ນແຫຼະ ຂຶ້ນສູ່ເວທີສາລາອົງທຳ ເພື່ອທີ່ຈະຕິດຕາມລາຍການບາສີສູ່ຂວັນໃນໂອກາດຕໍ່ໄປກໍໄດ້. Okay, now you guys go up to the temple. Up to the temple. Go bring the bowl. Bring the bowl. Go to the temple. Give me the bowl. Go up to the temple. Go up to the temple. ທ່ານຜູ້ມີກຽດທີ່ເຄົາລົບ ແລະ ຮັກແພງ ຂໍເຊີນເຂົ້າມາສູ່ຂ້າງໃນເນາະ ຫຼັງຈາກນາງສັງຂານໄດ້ຍົກພະເປັນທີ່ຮຽບຮ້ອຍແລ້ວ ກໍຊິໄດ້ຂໍເຊີນນາງສັງຂານຂອງເຮົາມາສູ່ ໄດ້ງາມຍາມດີແລ້ວ ໃນໂອກາດຕໍ່ໄປນີ້ ຂ້າພະເຈົ້າຊິໄດ້ຂໍເຊີນທ່ານພຸດທະບໍລິສັດທັງໝົດມາຕຽມໄວ້ ມີສິ່ງໜຶ່ງປະການໃດຂາດຕົກຜ່ອງ ກໍຫວັງວ່າຄົງຈະໄດ້ຮັບການໃຫ້ອະໄພຈາກທ່ານເປັນຢ່າງດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສັກເຂ ກາເມ ຈະ ຮູເປ ກິລິສິກຂາ ຣັດຕະເຕ ຈັນຕາລິເຂ ວິມາເນ ທີເປ ຣັດຕະເຂ ຈະ ຄາເມ ຕະໂລວະນັງ ຄະນະເນ ເກຫະ ວັດຕະພູມິ ເຂເຕ ລູກແກ້ວອອກຫິນ ດິນດີແດງພະລົມແດງ ມື້ນີ້ແມ່ນມະຫາມົງຄຸນບຸນແດງ ທີ່ແຕ່ແລ້ວໃຫ້ລູກແກ້ວວິ່ງລົງມາ ເປັນລາຊາສືບຕາມເມືອງ ມີພວງນະຄອນ ບຸນເດືອນຕອງເປັນໂຊກ ໃຫ້ລູກເຍົາເກສາ ອາລົງອາຍຸພານັບແມ່ ເປັນແກ້ວແຜ່ນດິນເມືອງແດງ ແສນເມືອງມາຊ່ວຍຄ້ຳ ຄືມີຄຳບຸນປົງພະຍາກັບກະລົງທົດສະລາດ ທຳມະນາເຈົ້າແລ້ວແສງທອງພະອີສວນລອງ ແສງໂຊກພານາລາຍຍົກສິດທິໄຊ ເຮົາສະຫັດສະໄໝພະສາກົນມາແກ້ວ ໃຈຂອງແມ່ຂໍໃຫ້ສຸກ ພຸດທານາໂສ ພຸດທານາໂຍ ພຸດທານານັນ ແກ້ວທີ່ເຮົາມາກວນເອົາມາຕັ້ງໄວ້ ໄດ້ເວລາດີແລ້ວ ຂ້າພີ່ນ້ອງເຮົາໄປຊົມຕາມພັນສາ ເທວະດາດີຄົນຢູ່ສະຫວັນ. ເຕັມໜ້າກ້ອງບໍ່? ຕົວເອງເປັນຄົນມອບໃຫ້ຄົນອື່ນ ເພາະວ່າເບິ່ງຜູ້ໃດກໍງາມຄືກັນເດີ ສັດທາປີນີ້. ໂດຍໃນຂະນະ ນີ້ພີ່ນ້ອງຮັບຊົມຢູ່ກໍເປັນການພິທີບາສີສູ່ຂວັນເນາະ ເຖົ້າພໍ່ແມ່ເຖົ້າແກ່ ແລ້ວກໍມີນາງແກ້ວ ນາງສັງຂານເນາະ ເປັນຕົ້ນກໍແມ່ນນາງສັງຂານ ເພື່ອເປັນພິທີ ແລ້ວກໍຊິໄດ້ກາບສະມາ ສົມມາຄາລະວະຜູ້ເຖົ້າຜູ້ແກ່ໃນຕອນນີ້ ເພິ່ນວ່າເປັນຮີດຄອງປະເພນີຂອງຄົນລາວເຮົາເນາະ ຂ້ານ້ອຍເນາະ ສົມມາຄາລະວະຜູ້ເຖົ້າຜູ້ແກ່ ຫຼັງຈາກທຳພິທີບາສີສູ່ຂວັນໃຫ້ນາງສັງຂານ ແລະ ນາງແກ້ວ ແລ້ວກໍນາງງາມຢູ່ໃນເມືອງແຊນດີເອໂກເຮົານີ້ເຊັ່ນດຽວກັນເນາະ ຂ້ານ້ອຍເນາະ ມາເປັນພິທີ ພຸດທະສະຖານແຫ່ງນີ້ ວັດລາວພຸດທາລາມເດີ ໃນສາລາໂຮງທຳ ໃນສາລາໂຮງທຳຕິຕະທຳໂມ ຂ້ານ້ອຍ. ຮັລໂຫຼ ສະບາຍດີປີໃໝ່ເນາະ ທ່ານຜູ້ມີກຽດທີ່ນັບຖື ແລະ ເຄົາລົບ. ຍັງມີລາຍການມ່ວນຊື່ນໃຫ້ທຸກທ່ານອີກເນາະ ບໍ່ຕ້ອງຟ້າວເມືອ ບໍ່ຕ້ອງຟ້າວໄປໃສເດີ. ຂໍໃຫ້ທຸກທ່ານໄດ້ມີບຸນຫຼາຍໆ ແລະ ຂໍໃຫ້ພັກຜ່ອນ ແລະ ກິນເຂົ້າກິນນ້ຳເນາະ ແລະ ຂໍໄປຢ້ຽມພໍ່ຄ້າແມ່ຄ້າແດ່ ແລະ ກະບູດຢູ່ທາງຫຼັງທີ່ວ່າຂາຍອາຫານແດ່ເນາະ. ລາຍໄດ້ທີ່ວ່າເຂົ້າມາຢູ່ໃນມື້ນີ້ນີ້ກໍເຂົ້າມາວັດເຮົາເອງນີ້ແຫຼະ ທີ່ວ່າໄປສ້າງສິມ ໄປສ້າງສາລາເນາະ. ຂອບໃຈທີ່ມາໄດ້ສະຫຼອງບຸນປີໃໝ່ກັບວັດລາວພຸດທາລາມມື້ນີ້. ຕໍ່ໄປຍັງມີອີກລາຍການຟ້ອນສອງອັນເນາະ ແລ້ວກໍຊິເສບກັບດົນຕີພ້ອມ ປາກເມືອງງຶມເນາະ ທີ່ວ່າເພິ່ນເປັນດົນຕີປະຈຳໃນເວທີມື້ນີ້ກັບມື້ອື່ນ. ດຽວນີ້ເນາະ ຂ້ານ້ອຍຢາກຂໍເຊີນໜ້ອຍໜຶ່ງ ຢາກຂໍເຊີນປະທານຂອງວັດລາວພຸດທາລາມ ທ່ານ ທອງພູນ ໄຊຍະລາດ ມາຂຶ້ນເວທີເນາະ ເພາະວ່າຊິເລີ່ມລາຍການຕອນ afternoon ແລ້ວ ເພື່ອທີ່ວ່າມີຟ້ອນອວຍພອນປີໃໝ່ ແລະ ຈະມີການສະແດງພິເສດສຳລັບຂອງນາງແກ້ວພ້ອມເນາະ. So we want to thank you, all of you, for joining Wat Lao Buddharam's Lao New Year 2017. Please don't go home. We have a very fun and entertaining program for you this afternoon. We have a couple more performances, and we're gonna go ahead and continue with the band. While we're waiting for a couple of the board members to come down, we wanna invite all of you to visit all of the booths and the vendors to give them support. All of the funds that are raised today right here at our temple stays here at our temple to go ahead and build the sim, to build the sala. It is in need of renovation, so we do thank you for your support today. Okay, so we want to say thank you again. Please relax. We're gonna start the program right in about 2 minutes. So get ready. We have a very, very special performance for you. ຕໍ່ໄປກ່ອນທີ່ວ່າຈະຟ້ອນອວຍພອນປີໃໝ່ ແລ້ວກໍຈະຟ້ອນນາງແກ້ວ ຂ້ານ້ອຍຂໍເຊີນຂຶ້ນມາເວທີປະທານຂອງວັດລາວພຸດທາລາມເນາະ. ປະທານ ກ່ອນທີ່ວ່າຂ້ານ້ອຍຈະເຊີນເພິ່ນມານີ້ ຂ້ານ້ອຍກໍຢາກຂໍ congratulate ຄະນະກຳມະການຂອງວັດລາວພຸດທາລາມ ແລະ committee ພ້ອມ ຜູ້ທີ່ວ່າເພິ່ນເສຍສະຫຼະເວລາ ແລະ ມາຫຼາຍປີທີ່ວ່າຈະສ້າງວັດໃຫ້ນີ້ ໃຫ້ລູກຫຼານ enjoy ເນາະ. ວັດລາວພຸດທາລາມນີ້ກໍເປັນວັດລາວທຳອິດຂອງຢູ່ໃນ United States ແລະ ພວກເຮົາກໍໂຊກດີຫຼາຍທີ່ວ່າຈະຢູ່ນີ້ ຢູ່ໃນ San Diego. So before I invite up the president of Wat Lao Buddharam, I want to just commend the committee, the volunteers for all their hard work in building us this beautiful temple to enjoy. It is famous throughout the United States and also the world. It is the first Lao Buddhist temple in the United States, so we're very proud to have this temple. They worked really hard. So before I do that, let's give a round of applause for all the volunteers and committee for Wat Lao Buddharam. Thank you. Okay. Hello. ຍາລຸງຖາວອນ ຂ້ານ້ອຍຂໍເຊີນປະທານ. Yeah. ກ່ອນອື່ນໝົດ ຂ້ານ້ອຍກໍຂໍສະແດງຄວາມຂອບອົກຂອບໃຈຕໍ່ທ່ານຜູ້ອາວຸໂສ ແລະ ທ່ານຜູ້ມີກຽດເນາະ. ຂ້ານ້ອຍກໍຂໍໂທດໜ້ອຍໜຶ່ງ ເພາະວ່າມີບັນຫາໜ້ອຍໜຶ່ງກ່ຽວທັງເລື່ອງວໍລັນເທຍ ທັງເຮືອນຄົວ. ສະນັ້ນຈຶ່ງວ່າຂ້ານ້ອຍກໍດີໃຈຫຼາຍ ອາຫານຂອງວັດລາວບຸດດາລາມຂາຍໝົດຂ້ານ້ອຍ. ສະນັ້ນຈຶ່ງວ່າຂ້ານ້ອຍກໍເລີຍແກ້ໄຂບັນຫາຕົວນັ້ນ. ຂ້ານ້ອຍກໍດີໃຈທີ່ວ່າພໍ່ແມ່ອ້າຍນ້ອງທີ່ໄດ້ໃຫ້ຄວາມຮ່ວມໄມ້ຮ່ວມມື ແລະ ກໍຊ່ວຍເຫຼືອໃນມື້ນີ້ເນາະ. ສະນັ້ນຈຶ່ງວ່າຂ້ານ້ອຍເອງກໍຂໍສະແດງໃຫ້ບິດາໄດ້ສະແດງໃຫ້ຜູ້ວໍລັນເທຍຂອງວັດລາວບຸດດາລາມໃນມື້ນີ້ທຸກໆພາກສ່ວນ, ໂດຍສະເພາະແລ້ວກໍແມ່ນວ່າໃນຄະນະອຸປະຖຳວັດຂອງພວກເຮົາ ແລະ ຄະນະທີ່ປຶກສາ ແລະ ຂ້ານ້ອຍຢາກຂໍສະແດງຄວາມຂອບອົກຂອບໃຈໃນຄອບຄົວມະນີສຸກ ທີ່ວ່າໄດ້ໃຫ້ຄວາມຊັບພອດ ແລະ ອົບອຸ່ນ ຫຼືວ່າໃຫ້ເລື່ອງການ ຫຼືວ່ານຳພາເລື່ອງແຫ່ນາງສັງຂານລູກຫຼານຂອງພວກເຮົາ. ສະນັ້ນຈຶ່ງວ່າຂ້ານ້ອຍກໍຂໍໃຫ້ຄອບຄົວມະນີສຸກ ພ້ອມດ້ວຍທຸກທ່ານທີ່ວໍລັນເທຍນະ ສືບຕໍ່ຮັກສາຮີດຄອງປະເພນີຂອງເຮົາໄວ້ ສິດສອນລູກຫຼານຕໍ່ໆໄປ. ສະນັ້ນຈຶ່ງວ່າໃນມື້ນີ້ຂ້ານ້ອຍກໍຂໍເປີດເປັນລຳວົງປະຖົມມະເລີກ ແລະ ກໍຂໍຂອບອົກຂອບໃຈອີກມາຄັ້ງໜຶ່ງ. ຂໍຂອບໃຈທ່ານຍາລຸງຖາວອນ ເປັນຢ່າງຕື່ມ. ໂອເຄ. ໂອເຄ ໂອເຄ ຂອບໃຈຄະນະກຳມະການວັດລາວບຸດດາລາມເນາະ ທີ່ຂຶ້ນມາເປີດພິທີມື້ນີ້. ຕໍ່ໄປເນາະ ຢາກມີການສະແດງມ່ວນຊື່ນໃຫ້ທຸກທ່ານຕໍ່ໄປ. ຜູ້ນີ້ຈະເປັນຟ້ອນອວຍພອນປີໃໝ່. The next dance or the next performance is the blessing dance or the wishing dance. It is to open many ceremonies. It is a dance to wish the audience and the community good luck and good health. So I want to go ahead and introduce up next this young lady. She is a performer for Wat Lao Buddharam, our own dance troupe here. ຜູ້ນີ້ຜູ້ທີ່ຈະຟ້ອນກໍເປັນນັກຟ້ອນຂອງວັດລາວເຮົາເອງນີ້ແຫຼະ ລູກຫຼານເຮົາເອງນີ້ເນາະ. ຕໍ່ໄປຂໍຕົບມືສຽງດັງໆໃຫ້ນາງເລລານີ ທອງພະຈັນ. ໃສເຫຼື້ອມປານດວງມະນີ. ສີແວວວາວ ທຸກພາລັກເຫັນແທ້ ທຸກແຫ່ງລ້ອນ ຄົນອຳນວຍ ອວຍພອນໃຈ ແດ່ທ່ານເອີ ໂອເຄ ຂໍຕົບມືສຽງດັງໆ ໃຫ້ລູກລາວຫຼານລາວ ນາງໄລລານີ ທອງປະຈັນແດ່ອີກບາດໜຶ່ງ. ເອົາກຳລັງໃຈໃຫ້ລູກລາວຫຼານລາວເຮົາເອງເນາະ. ໂຄງການຟ້ອນນາດຕະສິນ ແລະກະດົນຕີພື້ນເມືອງນີ້ກໍຈະເປັນໄປໄດ້ ຍ້ອນວ່າທຸກທ່ານເອົາກຳລັງໃຈໃຫ້ ແລະຄະນະກຳມະການວັດລາວ ແລະກະວັດລາວບຸດຕາຣາມ ເພິ່ນຊຸກຍູ້ ແລະເອົາຄວາມສະໜັບສະໜູນໃຫ້ມາ ເອົາໃຫ້ມາຫຼາຍປີເນາະ. ຢາກຂໍຂອບໃຈອີກທີ່ວ່າຄວາມສະໜັບສະໜູນ. ຕໍ່ໄປດຽວນີ້ຈະມີຟ້ອນອີກພິເສດໃຫ້ທຸກທ່ານທີ່ວ່າຈະ enjoy ແລະກະມ່ວນຊື່ນເນາະ. ຟ້ອນ ຊື່ຂອງຟ້ອນຕົວນີ້ຕໍ່ໄປເປັນນາງແກ້ວເນາະ. ຂໍຕົບມືສຽງດັງໆໃຫ້ນັກຟ້ອນນາດຕະສິນນາງແກ້ວ. ໂອເຄ ຂໍຕົບມືສຽງດັງໆອີກຄັ້ງໜຶ່ງໃຫ້ນາງແກ້ວເນາະ. ຊື່ຂອງນັກຟ້ອນນັ້ນແມ່ນນາງ Emily Alice Suvana Catherine and Chelsea. Let's give them a round of applause, guys. That was a beautiful performance. ຕໍ່ໄປຢາກຂໍໃຫ້ທຸກທ່ານເອົາກຳລັງໃຈ ແລະ ຕົບມືສຽງດັງໆ first ທຳອິດອອກມາ Miss Lao New Year ກ່ອນເນາະ ໃຫ້ນາງສົມພັດທະນາ ແສງວິໄລ. ຕໍ່ໄປເນາະ ຂໍເຊີນຂຶ້ນມາເວທີ. Next, I'd like to introduce to the stage or welcome to the stage First Princess Miss Arlie Simprasut. And next, I'd like to welcome to the stage Miss Tamia Pimasan. ຂໍຕົບມືສຽງດັງໆອີກຄັ້ງໜຶ່ງແດ່. So these lovely ladies are very courageous and brave. We're so proud of them for upholding our traditions and giving back to our community. We want to go ahead and welcome up the committee of Wat Lao Buddharam to give a token of our appreciation for these courageous ladies. What do you think? Are these ladies beautiful? And the ladies of Wat Lao Buddharam are also very beautiful as well. Hold on, ladies. We'd like to invite you ladies to stay on the stage. I just wanted to, it's not a gotcha question or anything. I just wanted you to introduce yourself and just say why you entered the contest, or actually the pageant, and then how do you feel now? What's up? Just go ahead, introduce yourself and why did you enter? How do you feel? ສະບາຍດີປີໃໝ່ ຂ້ານ້ອຍນາງສາວ ທາເມຍ ພິມມະສອນ. I joined to learn more about my culture and just be part of the Lao community. And it feels great learning more about my culture and being a part of it. ສະບາຍດີປີໃໝ່ ຂ້ານ້ອຍນາງສາວ ສົມປາດຖະໜາ ສິງວິໄລ. I really wanted to join this pageant because I noticed that a lot of the people in my generation weren't really a part of the Lao community. So I really wanted to keep that tradition alive, and I'm still shocked that I won first place. I believe that all of the girls should have won because we all worked together in this. ສະບາຍດີປີໃໝ່ ຂ້ານ້ອຍນາງສາວ ອາລີ ສິມປະເສີດ. I joined this pageant to embrace who I am in the Lao culture, and I wanted to carry on the traditions that it carries. Thank you. Thank you to the beautiful and courageous ladies of Miss Lao New Year 2017. Let's give them a big round of applause. Thank you, ladies, for your courage and your bravery. We appreciate you, and thank you for helping out our community uphold our traditions. Thank you. ໂດຍໃນຂະນະນີ້ ເພັດສະໝອນກໍມາຢືນຢູ່ຕໍ່ໜ້າກຳມະການ ກຳລັງຊິໄດ້ເວລາໄປຟ້ອນລອບປະຖົມມະເລີດແລ້ວເນາະ. ນາງແກ້ວກໍໄດ້ຟ້ອນໄປອັນທີ່ສວຍງາມ. ນາງແກ້ວນີ້ຟ້ອນມາໄດ້ຫຼາຍຮ້ອຍປີ ແຕ່ສະໄໝພະເຈົ້າຟ້າງຸ່ມ. ນາງແກ້ວພິມພາເປັນຜູ້ຕັດແຕ່ງຟ້ອນນີ້ອອກມາໃຫ້ເຂົ້າມາໃນປະເທດລາວ. ແລ້ວຕອນນີ້ຄະນະກຳມະການ ປະທານອຸປະຖຳວັດເພິ່ນກໍໄດ້ລໍຖ້າ ນັ່ງຟັງເພງມ່ວນໆ ກຳລັງເພງສຽງອ່ອນໆ ງາມໆ ມ່ວນໆ ເນາະ ຂະນ້ອຍເນາະ. ແລ້ວກໍໄດ້ເວລາທີ່ຈັກໜ້ອຍເພິ່ນຊິໄດ້ເປີດລອບປະຖົມມະເລີດ ຈັກໜ້ອຍກໍຊິໄດ້ເປີດລອບປະຖົມມະເລີດແລ້ວອ້າຍ. ມ່ວນຊື່ນບໍ່? ຄຶກຄື້ນບໍ່? ຊິແນະອີກແດ່ໜ້ອຍໜຶ່ງ. ສະບາຍດີພໍ່ແມ່ພີ່ນ້ອງ ຂໍຂອບໃຈຫຼາຍໆເດີ ມື້ນີ້ພວກເຮົາມາຮ່ວມ ທາງພາກສ່ວນວໍລັນເທຍ ແລະກໍພໍ່ແມ່ພີ່ນ້ອງທີ່ມາໃຫ້ຄວາມສະໜັບສະໜູນແຫຼະເນາະ. ສະນັ້ນຈຶ່ງໄດ້ວ່າມື້ນີ້ກໍມ່ວນຫຼາຍ. ຕໍ່ໄປນີ້ພວກເຮົາຈະໄດ້ເປີດລຳວົງປະຖະມະເລີກ. ຂໍຂອບໃຈ. ໂດຍ ຂອບໃຈຫຼາຍໆ. ຕອນນີ້ຊິໄດ້ເວລາເປີດລອບປະຖົມມະເລີກ ເຮົາຊິໄດ້ຟ້ອນລຳວົງບັນເທີງກັນມ່ວນໆ ສົມຄຳວ່າປີໃໝ່ລາວຢູ່ໃນວັດລາວພຸດທາລາມ ພີ່ນ້ອງ. ຄືເພັດສະໝອນໄດ້ເວົ້າແຫຼະ ຟ້ອນລອບປະຖົມມະເລີກນີ້ກໍເປັນທີ່ມົງຄຸນຫຼາຍເນາະ ແຕ່ວ່າຟ້ອນອວຍພອນປີໃໝ່ ຟ້ອນນາງແກ້ວໄປ ເປັນທີ່ອ່ອນນ້ອມສວຍງາມຫຼາຍ ເປັນຕາມຮີດຄອງປະເພນີ. ຕອນນີ້ກໍຊິໄດ້ເປີດລອບປະຖົມມະເລີກ ກັບທ່ານປະທານທອງພູນ ຊິໄດ້ໄປເປີດລອບລຳວົງຂະນ້ອຍ ໄປເບິ່ງໄປຊົມກັນເລີຍ. ຂວັນຈາກໃຈ ฉัນມອບແດ່ເທີ ຈາກໃຈດວງນີ້ທີ່ມັນລະເມີ ຄິດເຖິງເທີໄມ່ມີວັນລືມ ກຸຫຼາບສີແດງທີ່ມອບແກ່ຄຸນ ເພື່ອເປັນໄອອຸ່ນເມື່ອຍາມຄຸນເຫງົາ ຈາກໄປກະຄືຫົວໃຈເບົາໆ ເມື່ອຍາມຄຸນເສົ້າມັນຄົງຜ່ອນຄາຍ. ໃກ້ວັນທີ 14 ກຸມພາ ແຫ່ງຈຳລອງຊີໄທ ຜູ້ຖືດອກໄມ້ມາໃຫ້ເປັນຫຍັງ ຄິດເບິ່ງຄັ້ງເຮົານັ່ງຄຸຍກັນ ເຄີຍເວົ້າຫົວມ່ວນປາກແລະປາກຊຸມລາງ ຍັງຈຳໄດ້ຫຼືວ່າລືມແລ້ວນໍ ສາທຸເດີ ຄືພໍວັນນັ້ນແຫຼະໄທ ຫົວໃຈທີ່ມອບແດ່ນາງ ກຸຫຼາບສີແດງ ວ່າລັກວາເລນທາຍ ເປັນສິ່ງຂອງທີ່ສະບາຍ ເປັນສິ່ງຂອງທີ່ສະບາຍ ຄືເປັນສະບາຍ ໝາຍກັນກໍຍອມ ຍອມມື້ໃດຊິລົ້ນ ມື້ໃດຊິພົ້ນ ຈອມຈັນບົນຟ້າ ກະຕ່າຍຍັງປາດຖະໜາ ກະຕ່າຍຍັງປາດຖະໜາ ວ່າໃນຈັນທາຈະລົ້ນລົງເດີ. ໃນສິ່ງທີ່ຂໍຄອຍຕໍ່ໄປ ແມ້ມັນຈະໄໝ້ໃຫ້ເປັນຄວາມຫວັງ ກຸຫຼາບແດງເຈົ້າເອີຍ ຂໍເຈົ້າຈົ່ງຟັງ ວັນໃດເຂົາສັ່ງເຈົ້າຈົ່ງຄືນມາ. ຂຶ້ນມາບ້ານແລະເຮືອນຊານຂອງເກົ່າ ກໍມີນະເຈົ້າ ຈຶ່ງເຈົ້າຢ່າລໍ ໃຫ້ຄືພໍ່ຄົນສົ່ງເດີນາງ ໃຫ້ຄືພໍ່ຄົນສົ່ງເດີນາງ ຄັນເຈົ້າມັກເມືອງຊາຍ ສົ່ງຄືນເດີນ້ອງ ໃຫ້ສົ່ງຄືນເດີນາງ. ພໍ່ແມ່ຍາດຕິພີ່ນ້ອງ ຊາວ ໄດ້ຂາຍເຄື່ອງຂາຍຂອງເນາະ ຂ້ານ້ອຍເນາະ ທຸກໆຮ້ານເປັນຈັ່ງໃດ ຂ້ານ້ອຍຂໍຝາກຄວາມຢ້ຽມຢາມຖາມຂ່າວມາແຕ່ລະຮ້ານຄ້າຮ້ານຂາຍທຸກຜູ້ທຸກຄົນ. ມື້ນີ້ກະສະແດງວ່າລາຍການຕ່າງໆທັງໝົດຫັ້ນ ເລີ່ມຕົ້ນແຕ່ຕອນເຊົ້າ ມື້ເຊົ້ານີ້ຈົນມາເຖິງປັດຈຸບັນ ຄວາມຈິງແລ້ວ ກະທາງ security ເພິ່ນກະເປັນຄົນໃຈດີເດ້ ເພິ່ນວ່າເອົາອະນຸຍາດໃຫ້ໄປຕື່ມອີກ 30 ນາທີ ກະເລີຍຕໍ່ຈາກ 5 ໂມງເຄິ່ງ ພໍດີຂຶ້ນມາເປັນ 6 ໂມງເນາະ ກະໄດ້ເນາະ. ດັ່ງນັ້ນ ລາຍການຕ່າງໆທັງໝົດໃນໂອກາດຕໍ່ໄປນີ້ ຂໍເຊີນທ່ານໄດ້ພົບກັບທ່ານປະທານທອງພູນ ເພິ່ນຈະໄດ້ກ່າວອວຍໄຊພອນ ແລ້ວກະປິດລາຍການ. ຂໍເຊີນບາດນີ້. ໂອເຄ ຂອບໃຈຍາລຸງຖາວອນຂ້ານ້ອຍ. ກ່ອນອື່ນເບິດຂ້ານ້ອຍກະຂໍປິດທ້າຍລາຍການເນາະ ສຳລັບມື້ວັນເສົາ ທຸກຢ່າງຄືຍາລຸງຖາວອນເພິ່ນວ່າແລ້ວ ກໍຂໍຂອບອົກຂອບໃຈຕໍ່ພໍ່ແມ່ພີ່ນ້ອງທີ່ວ່າໄດ້ມາຮ່ວມມ່ວນຊື່ນສະຫຼອງປີໃໝ່ ທີ່ວັດລາວພຸດທາລາມໃນມື້ນີ້. ສະນັ້ນຈຶ່ງວ່າມື້ອື່ນພວກເຮົາຈະມີການຕັກບາດ ແລະກະມີການມ່ວນຊື່ນຕະຫຼອດ. ສະນັ້ນຈຶ່ງວ່າພີ່ນ້ອງທີ່ວ່າເອົາເຄື່ອງມາຂາຍຢູ່ທີ່ນີ້ ໃສ່ແພັກໄວ້ແລ້ວ ແລ້ວກະພວກເຮົາມີຕຳຫຼວດຍາມຢູ່ກາງຄືນ ຖ້າບໍ່ຢາກຂົນກັບບ້ານນະ ຖ້າວ່າຈະຢູ່ຕໍ່ໄປອີກ ສຳລັບມື້ອື່ນ ກໍຂໍໃຫ້ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈ ແລະກະຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ແລະສືບຕໍ່ວຽກງານພວກເຮົາ. ພວກເຮົາຍັງມີພາລະໜ້າທີ່ຫຼາຍ ຄືຂ້ານ້ອຍຢາກເວົ້າແລ້ວວ່າ ລາວພຸດທາລາມຕ້ອງການຄວາມຊ່ວຍເຫຼືອຈາກພຸດທະບໍລິສັດທີ່ມີໃຈບຸນທັງຫຼາຍທັງນັ້ນ. ຂໍຂອບໃຈຂ້ານ້ອຍ. ກໍຂໍຂອບໃຈນຳທ່ານທອງພູນ ໃນນາມປະທານອຸປະຖຳເນາະ ຂອງທ່ານບຸນມີກຽດ. ຂ້ານ້ອຍຂໍເພີ່ມອີກສັ້ນໆໜ້ອຍໜຶ່ງວ່າ ທ່ານທອງພູນເພິ່ນໄດ້ກ່າວແລ້ວ ກ່ອນທີ່ບັນດາທ່ານຜູ້ມີກຽດທັງໝົດທຸກຮ້ານຄ້າຮ້ານຂາຍ ທີ່ຈະກັບຄືນເມືອຫາບ້ານຫາຊ່ອງນັ້ນ ກໍບໍ່ໃຫ້ມີບັນຫາເດີ ຂ້ານ້ອຍເດີ. ມື້ອື່ນນີ້ແມ່ນເຮົາຈະໄດ້ສືບຕໍ່ ຈະໄດ້ເລີ່ມຕົ້ນຕັ້ງແຕ່ 9 ໂມງເຊົ້າເຊັ່ນດຽວກັນ ຂ້ານ້ອຍ. ໂດຍສະເພາະແລ້ວມື້ອື່ນນີ້ມີພິທີຕັກບາດ ດັ່ງທີ່ທ່ານປະທານເພິ່ນໄດ້ກ່າວໄປແລ້ວ. ດັ່ງນັ້ນ ສຳລັບເຄື່ອງຊື້ຂອງຂາຍຕ່າງໆທັງໝົດນັ້ນ ກໍຂໍໃຫ້ເກັບມ້ຽນເປັນລະອຽດບຽບ ແລ້ວກໍມື້ແລງນີ້ຈະມີໜ່ວຍ security ເຮົາມາຄອຍຍາມຮັກສາ ຈະບໍ່ໃຫ້ມີບັນຫາຫຍັງ ແລ້ວກໍຢ່າສູ່ລືມວ່າມື້ອື່ນນີ້ມີພິທີຕັກບາດ. ດັ່ງນັ້ນ ຜູ້ຄົນທີ່ຈະມາມື້ອື່ນນີ້ ຄິດວ່າຢ່າງໜ້ອຍກໍຄົງຈະມາກໜ້າຫຼາຍຕາເຊັ່ນດຽວກັນ ແລະ ກ່ອນຈົບລາຍການນີ້ ຂ້ານ້ອຍເອງກໍບໍ່ມີສິ່ງຫຍັງໃດ ຂໍຖືໂອກາດນີ້ຕາງໜ້າທ່ານປະທານທີ່ເພິ່ນຢືນຢູ່ນີ້ ແລະກໍຂໍຕາງໜ້າຄະນະກຳມະການທຸກພາກສ່ວນ ຂໍຕາງໜ້າພະເຈົ້າພະສົງພາຍໃນວັດລາວພຸດອາລາມ ຂໍອວຍໄຊໃຫ້ພອນເນື່ອງໃນໂອກາດຟ້າໃໝ່ປີໃໝ່ ໄດ້ມາບັນຈົບຄົບຮອບຕື່ມອີກວາລະໜຶ່ງ. ຂ້ານ້ອຍກໍບໍ່ມີສິ່ງອື່ນໃດ ນອກຈາກຈະຂໍຖືໂອກາດນີ້ ຂໍອວຍໄຊໃຫ້ພອນແກ່ທຸກທ່ານ ທຸກຄອບຄົວ ທີ່ທັງໄດ້ມາຮ່ວມ ແລະ ບໍ່ໄດ້ມາຮ່ວມກໍດີ ຂໍຈົ່ງປະສົບພົບພໍ້ແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ ປະກອບໄປດ້ວຍຈະຕຸພອນທັງສີ່ປະການ ຄື ອາຍຸ ວັນໂນ ສຸຂັງ ພະລັງ. ສະເພາະແມ່ຄ້າ ແມ່ຄ້ານັ້ນກໍຂໍໃຫ້ຊື້ໄດ້ຂາຍໝານຄືເກົ່າໄດ້ກໍໄດ້ເດີ. ເອົາ ຂໍຄວາມສຸກສະຫວັດດີຈົ່ງມີແກ່ບັນດາທ່ານຜູ້ມີກຽດ ຂໍຂອບໃຈກ່ອນນະ ແລ້ວກໍຂໍຂອບໃຈຄະນະວົງດົນຕີອີກຄັ້ງໜຶ່ງ. ພົບກັນໃນມື້ອື່ນ ຂໍໃຫ້ຊື້ໄດ້ຂາຍໝານເຊັ່ນດຽວກັນ ຮ້ອງກໍຂໍໃຫ້ມັນມ່ວນຄືເກົ່າ. ຂໍຂອບໃຈ.